ຖວາຍຄວາມນອບນ້ອມຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບ ແລະ ຂໍໂອກາດໃນການກ່າວທຳແດ່ພະເຖລານຸເຖລະ, ສະແດງຄວາມນັບຖືຮັກແພງສາມະເນນ ແລະ ກໍຈະເລີນພອນໄປຍັງພໍ່ຂ້າແມ່ຂ້າ ຕະຫຼອດເຖິງຍາດໂຍມທຸກທ່ານທຸກຄົນ. ຂໍຄວາມສຸກຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແດ່ພວກເຮົາທຸກທ່ານທຸກຄົນ. ໂອກາດຕໍ່ໄປນີ້ກໍຂໍໃຫ້ພວກເຮົາທັງຫຼາຍຟັງທຳດ້ວຍຄວາມເຄົາລົບ ບໍ່ນົບກໍໄດ້ເນາະ. ສ້າງຊີວິດໃຫ້ມີຄ່າ, ສ້າງເວລາໃຫ້ສຸກສັນ, ສ້າງສັງຄົມໃຫ້ຮັກກັນ, ສ້າງຄວາມຝັນໃຫ້ເປັນຈິງ. ເອົາລະ ມື້ນີ້ກໍໄດ້ເປັນມື້ທີເທົ່າໃດແລ້ວນະ? ເປັນມື້ທີສອງຂອງການປະຕິບັດແທ້ໆ ແມ່ນບໍ່? ປະຕິບັດສອງມື້ກັບອີກເຄິ່ງໜຶ່ງ ອາຈານໂຄລາວ່າເນາະ. ມື້ທຳອິດນີ້ໄລ່ວ່າເຄິ່ງນະ ກະໄປເລື້ອຍໆ ພັດວັນເວລາກໍລ່ວງເລີຍໄປ, ກະຖືວ່າເປັນການປະຕິບັດທຳທວນກະແສແທ້ໆນະ. ກະມັນກະດີໝົດນັ້ນແຫຼະນະ, ບຸກຄົນຜູ້ມີສັດທາ ກໍຈະບໍ່ມີຂໍ້ອ້າງຄຳວ່າຮ້ອນຫຼາຍ ແລ້ວກະໜາວຫຼາຍ ແມ່ນບໍ່? ເອົາລະ ພວກເຮົາກໍໄດ້ມາພົບມາພໍ້ກັນອີກເທື່ອໜຶ່ງເຊັ່ນເຄີຍນະ, ໃນຖານະທີ່ວ່າເຮົາຍັງມີຊີວິດ ແມ່ນບໍ່? ຍັງມີຊີວິດ. ແຕ່ຖ້າເຮົາບໍ່ມີຊີວິດເປັນຈັ່ງໃດ? ກໍບໍ່ໄດ້ມາເຫັນໜ້າກັນຢູ່ນີ້ແຫຼະເນາະ. ແຕ່ວ່າຮູ້ສຶກວ່າຕອນແລງນີ້ກໍຄ່ອນຂ້າງຫຼາຍເຕີບຢູ່ເດ້ ແມ່ນບໍ່? ກໍຫຼາຍກວ່າຕອນເຊົ້ານະ. ນີ້ແຫຼະຄືການເຮັດງານແຕ່ລະຢ່າງ, ງານໃຫຍ່ໆແບບນີ້ນະ ກວ່າມັນຊິສຳເລັດບໍ່ແມ່ນທຳມະດາ. ອັນນີ້ຄືກັນ, ງານປະຕິບັດທຳຕະຫຼອດ 8 ມື້ນີ້ກໍ ໂອ້ ຮູ້ສຶກວ່າດົນເຕີບເດ້ສຳລັບບາງຄົນ. ແລ້ວມື້ນີ້ເຮົາກໍມາໂອ້ມາລົມກັນອີກເຊັ່ນເຄີຍ ກ່ຽວກັບທຳມະຄຳສອນພຸດທະເຈົ້າ. ບໍ່ໄດ້ມາສອນເດີ້, ອາດຕະມາບໍ່ສາມາດທີ່ຈະສອນໃຜເລີຍນະ, ບໍ່ມີຄວາມສາມາດ, ແຕ່ຊິມາບອກສູ່ຟັງນະ, ມາບອກມາເລົ່າສູ່ຟັງເດີ້. ເຊື່ອວ່າທຸກຄົນກໍໄດ້ສຶກສາທຳມະຄຳສອນພຸດທະເຈົ້າ, ບາງຄົນກໍສຶກສາຫຼາຍ, ເຂົ້າໃຈຫຼາຍ, ໄດ້ຍິນໄດ້ຟັງຫຼາຍ. ໃນຂະນະທີ່ເຮົາສຶກສາຄຳສອນພຸດທະເຈົ້າ, ບໍ່ວ່າຈະເປັນພະວິໄນ, ພະສູດ ເປັນຕົ້ນ, ເທົ່າກັບວ່າພຸດທະເຈົ້າສະແດງທຳໃຫ້ແກ່ເຮົາເດ້. ເພາະຫຍັງ? ພຸດທະເຈົ້າວ່າຈັ່ງໃດ? ໂຍ ໂວ ອານັນທະມະຍາ ທຳໂມ ຈະ ວິນະໂຍ ຈະ ເທສິໂຕ ປັນຍັດໂຕ ໂສ ໂວ ມະມັດຈະເຍນະ ສັດຖາ ດູລາອານົນ ນະ, ທຳກໍດີ ວິໄນກໍດີ ທີ່ເຮົາຕະຖາຄົດໄດ້ສະແດງໄວ້ດີແລ້ວນະ, ບັນຍັດໄວ້ດີແລ້ວ, ທຳ ແລະ ວິໄນນັ້ນແຫຼະຈະເປັນສາສະດາໂດຍການລ່ວງໄປແຫ່ງເຮົາຕະຖາຄົດ ໂດຍການປະລິນິບພານຂອງເຮົາຕະຖາຄົດນີ້ນະ, ກໍສະແດງວ່າທຳວິໄນນີ້ເປັນຕົວແທນຂອງພະພຸດທະເຈົ້າ. ຖ້າໃສ່ໃຈດີໆ ມີໂຍນິໂສມະນະສິການ ກໍຈະໄດ້ບຸນນັ້ນແຫຼະ. ບຸກຄົນຜູ້ສະຫຼາດກໍຈະເຮັດອີ່ຫຍັງກໍເປັນບຸນໄດ້ໝົດເລີຍ. ຂົນຂວາຍບຸນກຸສົນເຂົ້າວັດປຶບ ຢຽບກ້າວດຽວແມ່ນບໍ່? ຖ້າບຸກຄົນມີສະຕິມີປັນຍາ ເຂົ້າໃຈໃນເລື່ອງບຸນກຸສົນນະ, ເຂົ້າໃຈດີໃນເລື່ອງບຸນກຸສົນ, ເຫັນຫຍັງກໍເປັນບຸນກຸສົນເບິດ. ຍ່າງໄປກໍເຫັນຂີ້ເຫຍື້ອເຫ່ຍ, ໂອ້ ນີ້ແຫຼະບຸນຊີ້ນະ. ເກັບຂີ້ເຫຍື້ອໄດ້ບຸນບໍ່? ໄດ້ບຸນເດ້. ກໍເປັນຢູ່ໃນວັດປະເພດໜຶ່ງ ເອີ້ນວ່າສຳມັດຊະນະວັດ, ວັດແຫ່ງການປັດກວາດໄດ້ບຸນ ແລ້ວກໍຈະໄດ້ອານິສົງຫ້າປະການ. ໜຶ່ງໃນນັ້ນກໍເທວະດາກໍດີໃຈ, ມະນຸດກໍດີໃຈ, ຜູ້ໃດເຫັນກໍ ໂອ້ ຊື່ນຊົມຍິນດີ ທີ່ອາຈານແມ່ນບໍ່ມັກເວົ້າຕະຫຼອດນະ ຕົວນີ້ນະ. ຫວັງວ່າຄົງຈະຈຳໄດ້. ບັດນີ້ເຮົາມາລົມສູ່ກັນຟັງກ່ຽວກັບທຳມະຄຳສອນພະພຸດທະເຈົ້າຕໍ່. ມື້ນີ້ຫັ້ນຈະມາເວົ້າເລື່ອງໄນຍະອັນໜຶ່ງທີ່ກຳລັງເປັນປະເດັນໃນໂລກໂຊຊຽວມີເດຍ, ເຊື່ອວ່າທຸກຄົນກໍຄົງຈະເຂົ້າໄປທ່ອງ. ເຮົາກໍຢູ່ຕາມຍຸກຕາມສະໄໝເນາະ, ຊິບໍ່ໃຫ້ເຫັນບໍ່ໃຫ້ຄິດ, ມີຕາຢູ່ເຫັນກໍຊິບໍ່ໃຫ້ຄິດ ກໍເປັນໄປບໍ່ໄດ້. ຄົນທີ່ໃນໂລກນີ້ນະ ແບ່ງອອກເປັນສອງປະເພດໃຫຍ່ໆ ຄືບຸກຄົນທີ່ສະຫຼາດ ມີສະຕິ ມີປັນຍາ ແລະ ບຸກຄົນທີ່ບໍ່ຄ່ອຍສະຫຼາດ, ຄັນຊິວ່າໂງ່ກໍຄືຊິແຮງເກີນໄປ. ອາຈານສັນໄຊເນາະ ຖາມພະສາລີບຸດເນາະ, ຕອນນັ້ນຍັງບໍ່ທັນເປັນພະ ຍັງຢູ່ໃນເພດຂອງໂຍມຢູ່. ເພິ່ນກໍຖາມພະສາລີບຸດວ່າ ໃນໂລກນີ້ນະ ລະຫວ່າງຄົນໂງ່ ແລະ ຄົນສະຫຼາດ ຜູ້ໃດຫຼາຍ? ພະສາລີບຸດກໍຕອບທັນທີແບບບໍ່ລັງເລໃຈເລີຍເນາະວ່າ ຄົນໂງ່ຫຼາຍຂະໜາດ, ຄົນສະຫຼາດໜ້ອຍ. ໄປ ສະນັ້ນນີ້ ຄົນໂງ່ມາຢູ່ນຳເຮົາຊະ, ຄົນສະຫຼາດໄປຫາພຸດທະເຈົ້າ ວ່າຈັ່ງຊັ້ນ. ສະນັ້ນເນາະ ອາດຕະມາກໍເລີຍຢາກຈະມາເວົ້າປະເດັນນີ້ແຫຼະ ກ່ຽວກັບພຸດທະບໍລິສັດໃນປັດຈຸບັນ ມັນມີຄວາມ ໜ້າເຄືອງແຄງສົງໄສຢູ່. ແຕ່ລະຄົນກໍອ້າງວ່າຕົນເອງເປັນພຸດທະບໍລິສັດ ກໍຄືເປັນສາວົກຂອງພຸດທະເຈົ້ານັ້ນແຫຼະ. ວ່າ ເອ ບາງທີກໍສັງເກດເບິ່ງເນາະ ໃນໂຊຊຽວມີເດຍນີ້ກໍເຫັນຫຼາຍຄອມເມັນ ທັງທີ່ເປັນວິດີໂອ ຫຼື ຄອມເມັນບາງຢ່າງທີ່ຍາດໂຍມ ບາງທີເຖິງຂັ້ນຍາດໂຍມຜູ້ຍິງກໍຕາມ ຫຼືວ່າຜູ້ຊາຍກໍຕາມ ກໍດີ ກໍເຖິງຂັ້ນອອກຄລິບລະບາຍອອກມາວ່າ ເປັນຫຍັງຊຸມື້ນີ້ນະ ຂໍໂອກາດເນາະ ບໍ່ໄດ້ບອກວ່າວັດໃດ ຫຼື ບຸກຄົນໃດ. ໂອ້ ຄືຊິຊົນນັກເນາະ ເກີດມາເພື່ອຊົນດີວ່າ. ກະພຸດທະບໍລິສັດ ພຸດທະສາສະໜາກໍເປັນໜ້າທີ່ຂອງພຸດທະບໍລິສັດທີ່ຈະຕ້ອງຊ່ອຍກັນຮັກສາເດ້ ບໍ່ໄດ້ແມ່ນຂອງບຸກຄົນໃດບຸກຄົນໜຶ່ງ. ທຸກຄົນລ້ວນແລ້ວແຕ່ມີໜ້າທີ່ປົກປັກຮັກສາ. ຖ້າຫາກວ່າເຫັນອັນໃດບໍ່ຖືກບໍ່ຕ້ອງ ຕັກເຕືອນໄດ້ ໃຫ້ສະຕິໃຫ້ປັນຍາໄດ້ ບອກຂຸມຊັບໄດ້ນະ ດ້ວຍຈິດອະນຸເຄາະ ມີການຂໍໂອກາດກ່ອນເປັນຕົ້ນນະ. ຈະເຕືອນຕົງໆ ຫຼື ເຕືອນອ້ອມໆກໍໄດ້. ຖ້າເປັນຍາດໂຍມນີ້ເຕືອນພະກໍໄດ້ເດ້ ແຕ່ເຕືອນອ້ອມໆ ຫຼື ຂໍໂອກາດກ່ອນແບບນີ້ເປັນຕົ້ນ. ອັນນີ້ໄດ້ຢູ່ບໍ່ ຊັ້ນນະ? ໂອ້ ຖ້າເພິ່ນເຂົ້າໃຈທຳແບບນີ້ ໂອ້ ບໍ່ໄດ້ເວີຍ. ບາງທີເພິ່ນກໍພາດໄດ້ຄືກັນ ເພາະພິກຂຸສົງເຮົາ ບໍ່ແມ່ນຢູ່ໆຈະໄປດ່າເພິ່ນໄດ້ເດ້ ບໍ່ໄດ້ເດ້. ເພິ່ນມີສິນຫຼາຍກວ່າເດ້ ແລະເພິ່ນກໍເປັນພະ ແລະເພິ່ນຍັງບໍ່ທັນສະຫຼະເພດພະ. ສະນັ້ນໃນໂລກໂຊຊຽວມີເດຍນີ້ນະ ບາງຄົນບອກວ່າ ເອີ ແຄ່ຄອມເມັນນີ້ມັນຊິບໍ່ເປັນອີ່ຫຍັງຕິອາຈານ ຊີ້ນະ. ໂອ້ ຄອມເມັນມັນເກີດຈາກໃສລະ? ເຈດຕະນາເດ້ນະ. ສຳເລັດບໍ່? ສຳເລັດ ເຂົາເຈົ້າວິນິດໄສແລ້ວ. ເຮົາຈະໄປເຮັດອີ່ຫຍັງກໍຕາມແມ່ນບໍ່? ທາງກາຍ ວາຈາ ໃຈນະ ທາງກາຍ ວາຈາ ແລ້ວກໍໃຈ. ເຮົາຈະເຮັດອີ່ຫຍັງນີ້ນະ ມັນມີເຈດຕະນາ. ເພາະສະນັ້ນຕ້ອງລະມັດລະວັງໃນການທີ່ເຮົາຈະຄອມເມັນຫຍັງໃນໂລກໂຊຊຽວມີເດຍ. ອາດຕະມາຕັ້ງແຕ່ ເອີ້ນວ່າ ພໍທຳວິໄນໂດຍແທ້ຈິງຫັ້ນນະໄປ ກໍຈະບໍ່ກ້າຄອມເມັນເສຍຫາຍເລີຍ ນອກຈາກບໍ່ທັນເຂົ້າໃຈ. ພໍເລີ່ມເຂົ້າໃຈທຳວິໄນແລ້ວກໍບໍ່ກ້າທີ່ຈະຄອມເມັນຫຍັງເສຍຫາຍ ເພາະມັນມີຜົນຕໍ່ຈິດຕໍ່ໃຈ ຕໍ່ສັງຄົມ ປະເທດຊາດ ບ້ານເມືອງເດ້. ບໍ່ແມ່ນວ່າເຮົາຈະໃສ່ຊື່ໄປທົ່ວທີບທົ່ວແດນເດ້. ນ້ອງນ້ອຍເຍົາວະຊົນກໍດີ ລູກຫຼານ ບາງທີມັນກໍເປັນປະສົບການນັ້ນແຫຼະນະ. ເຂົາເຈົ້າກໍບອກວ່າ ເອະ ເປັນຫຍັງປັດຈຸບັນນີ້ນະ ບັນຫາພຸດທະບໍລິສັດຄືມີຫຼາກຫຼາຍ ວັດກໍມີຫຼາຍແບບ ພະກໍມີຫຼາຍແບບ ກໍເຮັດໃຫ້ພວກຂ້ານ້ອຍນີ້ສັບສົນ. ບາງທີ ເອະ ຕົກລົງເຮົາຊິເອົາແບບໃດ? ກໍທຳມະດາເປັນເລື່ອງຄົນທີ່ມີຄວາມຮູ້ສະຕິປັນຍາສະຫຼາດ ເຂົາຈະບໍ່ປ່ອຍຜ່ານອີ່ຫຍັງໄປງ່າຍໆ. ເຂົາຈະຕ້ອງຕັ້ງຄຳຖາມ ແລະ ຫາຄຳຕອບ ຕັ້ງຄຳຖາມ ແລະ ຫາຄຳຕອບ ດ້ວຍຄວາມປາດຖະໜາດີກໍມີ ບາງຄົນດ້ວຍຄວາມບໍ່ປາດຖະໜາດີກໍມີເດ້ ທຳລາຍເລີຍກໍມີເດ້. ເມື່ອເຫັນເປັນຈັ່ງຊີ້ນະ ໂອ້ ມັນຊິມີອີ່ຫຍັງເດ້ ຕັ້ງຂໍ້ສັງເກດນີ້ ມັນຊິມີອີ່ຫຍັງ? ແຕ່ໃນຖານະທີ່ເຮົາເປັນພຸດທະບໍລິສັດນຳກັນ ເຮົາກໍຕັ້ງບັນຫາ ຕັ້ງຄຳຖາມ ແລ້ວກໍເພື່ອທີ່ຈະຫາເຊິ່ງຄຳຕອບແບບນີ້ນະ. ກໍໄປຫາຄຳຕອບນຳພໍ່ແມ່ຄູບາອາຈານເນາະ ຜູ້ມີສະຕິມີປັນຍາ ພໍທີ່ສາມາດຕອບໄດ້. ຈົນກວ່າອາດຕະມາມາຮູ້ໂຕຕ້ອງ ຈົນໄດ້ພົບຄູບາອາຈານເນາະ ກໍ ເອະ ຕົກລົງເຮົາ ແລ້ວເຮົາອ່ານທຳວິໄນແຕ່ກ່ອນເຮົາບໍ່ເລິກເຊິ່ງ ພໍເຮົາພົບນັກປາດບັນດິດແລ້ວ ເໝືອນກັບວ່າເຮົາໄດ້ໃຄ່ຄວນ ໄດ້ຄິດຕອງ ໄດ້ພິຈາລະນາ ມັນເລິກເຊິ່ງກວ່າເກົ່າ. ພຸດທະເຈົ້າເວົ້າຈັ່ງຊີ້ນະ ຫຼັກການຕັດສິນທຳວິໄນ ແລ້ວກໍຖ້າຫາກວ່າສິ່ງໃດທີ່ເປັນໄປເພື່ອການໝັກໝົມສະສົມມາກໆ ນັ້ນໃຫ້ຮູ້ວ່າບໍ່ແມ່ນທຳ ບໍ່ແມ່ນວິໄນ. ເອະ ຕົກລົງເຮົາບວດມາເພື່ອທີ່ຈະສະສົມ ຫຼື ລົດລະເລີກແບບນີ້ນະ. ນີ້ຂະໜາດຊີວິດພະນະ ມັນສຳຄັນເດ້. ພະນີ້ເປັນຜູ້ນຳພຸດທະບໍລິສັດ ຫຼັງຈາກພຸດທະເຈົ້າປະລິນິບພານແລ້ວ ກໍໃຫ້ພະນີ້ແຫຼະເປັນຜູ້ນຳພຸດທະບໍລິສັດ. ທີນີ້ວ່າຖ້າພະສົງນຳໄປແບບໃດ ກໍຈະເປັນແບບນັ້ນນະ. ກໍສົງສານ ສົງສານ ປາດຖະໜາດີ ເຮັດຈັ່ງໃດຊິພະຍາຍາມຊ່ອຍໃນຖານະທີ່ເປັນພຸດທະບໍລິສັດດ້ວຍກັນ. ຖ້າວ່າເຮົາມີໂອກາດບອກສອນແນະນຳເນາະ ພໍທີ່ຈະເປັນບຸກຄົນເປີດຈິດເປີດໃຈ ແນະນຳສັ່ງສອນບອກກ່າວໄດ້ ກະເປັນຕາຢູ່ເດ້ ແລ້ວກໍເປັນບາລະມີຂອງເຮົາເດ້. ເດີ ນິມົນແລ້ວກໍຈະເລີນພອນຊ່ວຍໆກັນ ທັງພະແລະກະໂຍມດ້ວຍກັນນະ ຊ່ວຍໆກັນ. ເພາະສະນັ້ນນີ້ ປະເດັນຢູ່ທີ່ວ່າ ບໍ່ໄດ້ບອກວ່າອັນໃດຖືກຫຼືຜິດ ຈະບໍ່ໄດ້ເນັ້ນປະເດັນວ່າຖືກຫຼືຜິດ. ຄິດວ່າທ່ານທັງຫຼາຍຄົງຈະເຂົ້າໃຈສ່ຳໃດສ່ຳໜຶ່ງ ແຕ່ຈະເນັ້ນວ່າເມື່ອມັນເກີດຂຶ້ນແບບນີ້ແລ້ວນີ້ນະ ໃນຍຸກປັດຈຸບັນເນາະ ເຮົາບໍ່ສາມາດທີ່ຈະຫ້າມ ມັນເໝືອນວ່າມັນເປັນສິດທິຂອງເຂົາຢ່າງໜຶ່ງ. ກໍມີແຕ່ວ່າເຮົາຊິເລືອກຈັ່ງໃດ ເຮົາຊິເລືອກຈັ່ງໃດ. ຖ້າວ່າຄົນທີ່ມີສະຕິປັນຍາ ມີຄຸນນະທຳ ຮັກຕົວກົວບາບແມ່ນບໍ່ລະ ມີຄວາມບໍລິສຸດໃຈ ແນ່ນອນເລີຍວ່າຕ້ອງເລືອກສິ່ງທີ່ຖືກຕ້ອງນະ ເປັນໄປເພື່ອມັກຜົນນິບພານແບບນີ້. ແຕ່ ຕ່ອີກຝ່າຍໜຶ່ງ ເອົ້າ ເລືອກຕາມຄວາມຖືກໃຈ. ເພາະສະນັ້ນບັງຄັບບັນຊາບໍ່ໄດ້ເລີຍ. ພຸດທະເຈົ້າບັງຄັບໃຫ້ຄົນມານັບຖືພະພຸດ ພະທຳ ພະສົງໄດ້ບໍ່? ບໍ່ໄດ້ ບໍ່ໄດ້ເດ້. ແຕ່ສາມາດພໍທີ່ຈະແນະນຳເດ້ ແນະນຳບອກສອນບອກກ່າວຄົນທີ່ພໍຈະເປີດໃຈ ແລ້ວກໍມີອຸປະນິໄສ ກໍຮັບຟັງໄດ້. ເມື່ອໄດ້ສະດັບຮັບຟັງກໍເລີ່ມມີສະຕິມີປັນຍາຫຼາຍຂຶ້ນ ຫຼາຍຂຶ້ນ ກໍເລີ່ມເຂົ້າໃຈວ່າອັນໃດເປັນອັນໃດ ຄວນຈະຍຶດຖືແບບໃດນະ. ຖ້າສິ່ງທີ່ບໍ່ຖືກ ຮັບຮອງໄດ້ວ່າເປັນໄປຍືດຍາວໃນວັດຕະສົງສານແມ່ນບໍ່? ເກີດຕາຍ ເກີດຕາຍນັບບໍ່ຖ້ວນ. ຖ້າຫາກວ່າສິ່ງທີ່ຖືກຕ້ອງເປັນໄປເພື່ອວິວັດຕະ ອອກຈາກວັດຕະໄດ້ໄວນະ. ຈິງໆ ທຸກຢ່າງມັນກໍມີທາງເລືອກໃນໂລກໃບນີ້ນະ. ໃນທຳວິໄນຄືກັນ ໃນພະໄຕປິດົກກໍດີ ອັດຖະກະຖາດີກາ ໄປອ່ານເບິ່ງເນາະ. ແມ້ກະທັ່ງໃນເລື່ອງຂອງທານ ຢ່າງທານນີ້ນະ ກໍຍັງວິຈະຍະທານະ. ພະພຸດທະເຈົ້າເພິ່ນວ່າຈັ່ງໃດ? ໂອ້ ການທີ່ຈະໃຫ້ທານນີ້ຕ້ອງເລືອກເຈົ້າເດ້. ໃຫ້ບ່ອນໃດລະ? ໃຫ້ບ່ອນທີ່ເຮົາເກີດສັດທາ. ເປັນຫຍັງຈຶ່ງເກີດສັດທາ? ເພາະວ່າເຫັນການປະພຶດປະຕິບັດມັນເຫຼື້ອມໃສ ມັນຖືກຈະລິດຄົນເຮົາຄົບກັນໂດຍທາດແມ່ນບໍ່? ເຮົາມັກແບບນັ້ນ ກໍເລີຍໃຫ້ສະຖານທີ່ແບບນັ້ນ. ໃຫ້ໄປແລ້ວຫວັງວ່າ ຄິດວ່າຈະໄດ້ບຸນໄດ້ກຸສົນ ເປັນນາບຸນ ເປັນນາທີ່ດີ. ຂະໜາດເຮົາຫວ່ານພືດນີ້ນະ ເຮົາກໍຍັງຕ້ອງການຫວ່ານໃນນາທີ່ດີ. ເອົາໂດຍທີ່ສຸດ ແມ້ກະທັ່ງຍາດໂຍມທີ່ຈະແຕ່ງງານແຕ່ງການນີ້ນະ ກໍຍັງຕ້ອງເລືອກຢູ່ແມ່ນບໍ່? ເລືອກເດ້ ນີ້ ມັນເລືອກໝົດ ສາມີພັນລະຍາເລືອກ ແມ້ກະທັ່ງໄມ້ຫຍັງຕ່າງໆ ສິ່ງປຸກສ້າງກໍ່ສ້າງຕ້ອງເລືອກ. ເພາະສະນັ້ນນະ ເຮົາກໍເລືອກເອົາກັນແລ້ວກັນເນາະ ເລືອກເອົາກັນແລ້ວກັນ. ມັນຫຼາກຫຼາຍສະໄຕ ບໍ່ສາມາດທີ່ຈະບັງຄັບບັນຊາ. ບັດນີ້ຢາກຈະຕວດສອບ ເໝືອນເປັນທຳມະທີ່ເປັນແວ່ນແຍງອັນໜຶ່ງ. ພຸດທະສາສະໜາຜ່ານມາຮອດປັດຈຸບັນນີ້ແລ້ວ 2000 ກວ່າປີ ແລ້ວກໍເຮົາທັງຫຼາຍຕັ້ງແຕ່ມາພໍ້ພຸດທະສາສະໜາ ກໍຍັງມີຊີວິດຢູ່ ແລ້ວກໍຍັງຢູ່ໃນພຸດທະສາສະໜາຈົນຮອດປັດຈຸບັນນີ້ ວ່າເຮົານີ້ເຮັດຖືກຫຼືຜິດແບບໃດ? ລອງມາຕວດສອບຕົວເອງເບິ່ງດູ. ດັ່ງທີ່ພະພຸດທະເຈົ້າເພິ່ນກໍໄດ້ກ່າວໄວ້ໃນມະຫານາມະສູດວ່າ ຍະໂຕ ໂຂ ມະຫານາມະ ພຸດທັງສະລະນັງຄະໂຕໂຫຕິ ທຳມັງສະລະນັງຄະໂຕໂຫຕິ ສັງຄັງສະລະນັງຄະໂຕໂຫຕິ ເອຕາວະຕາ ໂຂ ມະຫານາມະ ອຸປາສະໂກໂຫຕິ. ນະ ພໍທີ່ຈະແປເປັນພາສາເຮົາວ່າ ດູລາມະຫານາມະ ກໍດ້ວຍເຫດທີ່ບຸກຄົນເຂົ້າເຖິງພະພຸດທະເຈົ້າວ່າເປັນທີ່ເພິ່ງ ເຂົ້າເຖິງພະທຳວ່າເປັນທີ່ເພິ່ງ ເຂົ້າເຖິງພະສົງວ່າເປັນທີ່ເພິ່ງ ດ້ວຍເຫດດັ່ງກ່າວນີ້ແຫຼະ ບຸກຄົນນັ້ນຈຶ່ງຊື່ວ່າເປັນອຸບາສົກ ແມ່ນອຸບາສິກາກໍມີໄນຍະເໝືອນກັນ. ອັນນີ້ກໍຕ້ອງມາຄິດອີກວ່າ ແມ່ນບໍ່ວ່າຢູ່ໆບຸກຄົນຖືພະພຸດ ພະທຳ ພະສົງແລ້ວຈະເປັນອຸບາສົກເລີຍ? ເປັນຕາມພະຍັນຊະນະທີ່ພຸດທະເຈົ້າຕັດແບບນີ້ ເປັນເລີຍເດ້. ເປັນ ຂ້ານ້ອຍຂໍຖືພະພຸດ ພະທຳ ພະສົງເປັນສະລະນະ ເປັນທີ່ເພິ່ງ. ແຕ່ທີ່ເຫຼືອມັນຈະເປັນເຫດໃຫ້ປ່ຽນແປງ ຫຼັງຈາກນັ້ນຈະເລີ່ມມີບັນຫາ. ຫຼືຢາກຈະຖາມວ່າ ມີບໍ່ບຸກຄົນກ່າວຫຼິ້ນໆວ່າ ຂ້າພະເຈົ້າຈະຂໍຖືພະພຸດ ພະທຳ ພະສົງເປັນສະລະນະ? ເທົ່າທີ່ອາດຕະມາສັງເກດເບິ່ງກວດສອບນະ ບໍ່ຄ່ອຍມີນະ. ສ່ວນຫຼາຍເຂົາຈະດ້ວຍໃຈແມ່ນບໍ່? ຫຼືຕໍ່ໃຫ້ບຸກຄົນອື່ນພາວ່າ ແຕ່ເຊື່ອວ່າໃນຂະນະນັ້ນນີ້ທຳດ້ວຍໃຈ ດ້ວຍຈິດດ້ວຍໃຈເດ້. ແບບນີ້ແຫຼະ ກໍຖືວ່າເຂົ້າເຖິງ ກໍຖືວ່າບຸກຄົນນັ້ນນີ້ເປັນພຸດ ອຸບາສົກ ອຸບາສິກາ. ຄຳວ່າອຸບາສົກ ອຸບາສິການີ້ນະ ແປວ່າຜູ້ນັ່ງໃກ້ພະລັດຕະນະໄຕ ແລ້ວກໍບໍ່ແມ່ນແຄ່ນັ່ງໃກ້ແມ່ນບໍ່? ໄດ້ຖືພະລັດຕະນະໄຕ ໄດ້ສຶກສາພະລັດຕະນະໄຕຢ່າງລະອຽດຖ່ອງແທ້. ເອົາ ຍົກຕົວຢ່າງອີກ ຢູ່ໃນ ນະ ພະສູດໜຶ່ງທີ່ພະພຸດທະເຈົ້າກ່າວໄວ້ແກ່ພິກຂຸທັງຫຼາຍ ພິກຂຸທັງຫຼາຍ ອຸບາສົກຜູ້ປະກອບດ້ວຍທຳຫ້າປະການ ຍ່ອມເປັນອຸບາສົກແກ້ວ. ຄຳວ່າແກ້ວນີ້ແປວ່າສິ່ງທີ່ປະເສີດ ເປັນອຸບາສົກທີ່ປະເສີດນະ ເປັນອຸບາສົກປະທຸມ ເປັນອຸບາສົກບຸນດາລິກ. ປະທຸມແມ່ນຫຍັງ? ດອກບົວປະທຸມ. ບ້ານເຮົາກໍຈະເອີ້ນປະມານວ່າດອກບົວຫຼວງເນາະ ກໍສີບົວໆນັ້ນແຫຼະທັງໝົດ. ສ່ວນດອກບຸນດາລິກກໍເປັນດອກບົວສີຂາວໆ ຫຼືບາງບ່ອນເຂົາເຈົ້າກໍວ່າໃສ່ດອກບົວເປັນສີມ່ວງ ສີມ່ວງ ສີມ່ວງເນາະ ກໍແລ້ວແຕ່ນະ ແລ້ວແຕ່. ສີຂາວນີ້ສະແດງເຖິງຄວາມໝັ້ນຄົງ ແລ້ວກໍບໍລິສຸດສະອາດນະ ເປັນຄວາມໝັ້ນຄົງ ເປັນສິລິມົງຄຸນໃນຊີວິດ. ພະພຸດທະເຈົ້ານີ້ເພິ່ນກໍປຽບທຽບອັນໃດນີ້ ບໍ່ແມ່ນວ່າທຳມະດາເດ້ ສິ່ງນັ້ນກໍຕ້ອງມີຄວາມໝາຍເຕີບເດ້ນະ. ອຸບາສົກຜູ້ປະກອບດ້ວຍທຳຫ້າປະການ ຈຶ່ງຊື່ວ່າເປັນອຸບາສົກແກ້ວນະ ອຸບາສົກແກ້ວ ອຸບາສົກປະທຸມ ອຸບາສົກບຸນດາລິກ ຫ້າປະການນັ້ນເປັນຄືແນວໃດ? ໜຶ່ງ ເປັນຜູ້ມີສັດທາ ເປັນຜູ້ມີສັດທາແທ້ໆເລີຍເດ້. ເອີຍ ບາງຄົນບອກວ່າຕົວເອງມີສັດທາ ແຕ່ວ່າໄປເຮັດຄົນລະຢ່າງເດ້ ມັນແມ່ນຢູ່ບໍ່? ກໍຕ້ອງມາຕວດສອບເດ້. ເຮົາມີສັດທາແທ້ບໍ່? ກ່າວໄວ້ໃນມະຫານາມະວ່າ ບຸກຄົນ ພຸດທະເຈົ້າກ່າວໄວ້ແກ່ມະຫານາມະວ່າ ບຸກຄົນຜູ້ປະກອບດ້ວຍຄວາມເຫຼື້ອມໃສ ຕັ້ງໝັ້ນຢ່າງດີແລະບໍ່ຫວັ່ນໄຫວ ຍອມເອນໄປ ອຽງໄປ ໂອນໄປໃນພະນິບພານຢ່າງດຽວນະ ນັ້ນຄືເປັນຜູ້ມີຄວາມເຫຼື້ອມໃສ ຕັ້ງໝັ້ນ ບໍ່ຫວັ່ນໄຫວຢ່າງດີແລ້ວໃນພະພຸດທະເຈົ້າເປັນຕົ້ນ ພະທຳ ພະສົງ. ສັດທາຫະຕິຕິ ມີວິເຄາະວ່າ ສັດທາຫະຕິຕິ ສັດທາ ພຸດທາທິສຸ ປະສາໂທ ທຳມະຊາດຢ່າງໜຶ່ງຊື່ວ່າສັດທາ ໄດ້ແກ່ຄວາມເຫຼື້ອມໃສໃນວັດຖຸທີ່ຄວນເຫຼື້ອມໃສ ມີພະພຸດ ພະທຳ ພະສົງເປັນຕົ້ນ. ຖ້າວ່າຖືພະພຸດນີ້ນະ ຕ້ອງ ໃນທີ່ນັ້ນນະ ຕ້ອງມີຄວາມເຄົາລົບແບບໃດ? ຕ້ອງນຶກເຖິງຄຸນພະພຸດທະເຈົ້າເລື້ອຍໆນະ ພຸດທານຸສະຕິ ມີຄວາມເປັນພະອະລະຫັນເປັນຕົ້ນເດ້ ຈຶ່ງຈະຊື່ວ່າຖືພະພຸດ ມີຄວາມເຄົາລົບເລື້ອຍໆ. ຄຳວ່າເຄົາລົບນີ້ກໍອະທິບາຍອີກເດ້ ໝາຍເຖິງນຶກເຖິງ ແລ້ວກໍປະພຶດປະຕິບັດຕາມທີ່ພະພຸດທະເຈົ້າສະແດງສັ່ງສອນ ເຊັ່ນພະທຳ ນຶກເຖິງພະທຳທີ່ພະພຸດທະເຈົ້າສະແດງໄວ້ດີແລ້ວ ປະພຶດປະຕິບັດຕາມ ນຶກເຖິງພະສົງທີ່ປະພຶດປະຕິບັດຊອບ ເປັນຜູ້ເຊື່ອຟັງ ແລະ ທຳຕາມ ຟັງໂອວາດຈາກທຳວິໄນຈາກພະພຸດທະເຈົ້ານັ້ນແຫຼະ ເປັນຜູ້ຟັງແລ້ວກໍເຮັດຕາມ ກໍປະພຶດປະຕິບັດຕາມນີ້ເດ້ ຈຶ່ງຈະຊື່ວ່າຄົນມີສັດທາ. ແລ້ວກໍລັກສະນະຂອງຄົນທີ່ມີສັດທາ ອາຈານຍັງກໍໄດ້ເວົ້າແລ້ວມື້ເຊົ້ານີ້ ປາດຖະໜາຢາກເຫັນຜູ້ມີສິນນະ ຖ້າຮູ້ສຶກວ່າຕົວເອງມີຄວາມປາດຖະໜາຢາກຈະເຫັນຜູ້ມີສິນ ນັ້ນໃຫ້ຮູ້ວ່າແລ້ວຕົວເອງມີສັດທາ. ສອງ ປາດຖະໜາຢາກຈະຟັງທຳແມ່ນບໍ່? ຈາກຜູ້ມີສິນ ຈາກສັດຕະບຸລຸດ. ສາມ ມີຄວາມຍິນດີໃນການທີ່ຈະເສຍສະຫຼະບໍລິຈາກຕາມກຳລັງ ຕາມກຳລັງ ຕາມກຳລັງສະຕິປັນຍາ ແບບນີ້. ສະນັ້ນປະການທີໜຶ່ງນີ້ກໍຄືເປັນຜູ້ມີສັດທາ, ປະການທີສອງເປັນຜູ້ມີສິນນະ, ເປັນຜູ້ມີສິນ ຈະເປັນສິນຫ້າ ສິນແປດ ງານແບບນີ້ເຮົາກໍບໍ່ຖືສິນແປດ ຖືວ່າອັບເດດພັດທະນາເຈົ້າຂອງຈາກສິນຫ້າ. ເອີ ເຮົາຊິຖືແຕ່ສິນຫ້າບໍ່? ສິນແປດກໍຕ້ອງຖືຕົວະນະ, ເຮົາມີໂອກາດເຮົາກໍຖືນະ ເຕັມທີ່. ສອງ ເປັນຜູ້ມີສິນດີ. ປະການທີສາມ ເປັນຜູ້ທີ່ບໍ່ເຊື່ອຖືມຸງຄຸນຕື່ນຂ່າວ, ກໍຈະເປັນຜູ້ທີ່ເຊື່ອກຳ ແລະ ກໍຜົນຂອງກຳ, ເຊື່ອໃນການຕັດສະຮູ້ຂອງພະພຸດທະເຈົ້າ ວ່າປະພຶດປະຕິບັດຕາມທຳນີ້ຕັດສະຮູ້ແນ່ນອນ. ເຮົາເຊື່ອບໍ່ລະ? ກຳທີ່ເຮົາກຳລັງປະພຶດຄຸນງາມຄວາມດີໃນພະລັດຕະນະໄຕ, ປະພຶດຕາມສິນ ສະມາທິ ປັນຍານີ້ ຈະໄດ້ບັນລຸມັກຜົນນິບພານແນ່ນອນ, ຈະຊ້າຫຼືໄວ? ຫຼືເຮົາເຄີຍສົງໄສວ່າ ເອ ການຖືພະລັດຕະນະໄຕນີ້ ມັນຊິໄດ້ບັນລຸທຳຢູ່ບໍ່? ການຖືພະ ເຮັດບຸນໃນພະລັດຕະນະໄຕ ມັນຊິໄດ້ບຸນຢູ່ບໍ່? ບາງຄົນສົງໄສແບບນັ້ນ ໂອ້ ປວດຫົວເລີຍ. ກໍມີເດ້ ອັນນີ້ຄືຄວາມສົງໄສ. ເພິ່ນບອກວ່າ ຖ້າວ່າມີຄວາມສົງໄສແບບນັ້ນ ບຸກຄົນນັ້ນກໍຈະເລີ່ມເສື່ອມ, ເລີ່ມເສື່ອມເດ້, ບໍ່ຖືກັບວ່າຂາດ, ຍັງບໍ່ທັນໄດ້ຂາດ, ເລີ່ມເສື່ອມແລ້ວ, ມັນບໍ່ຈະເລີນ. ອັນນີ້ປະການທີສາມເນາະ. ປະການທີສີ່ ເປັນຜູ້ທີ່ສະແຫວງບຸນນອກພຸດທະສາ ປະການທີສີ່ເນາະ ເປັນຜູ້ທີ່ສະແຫວງບຸນໃນພຸດທະສາສະໜາ, ໃນບຸນໃນເຂດ ເຂດບຸນ, ກໍຈະບໍ່ສະແຫວງບຸນນອກພຸດທະສາສະໜາ. ອັນນີ້ກໍຕ້ອງອະທິບາຍໜ້ອຍໜຶ່ງ ຕອນນີ້ນະ. ການສະແຫວງບຸນໃນພຸດທະສາສະໜານີ້ ໝາຍຄວາມວ່າຕ້ອງເຮັດບຸນແລ້ວກໍເປັນບຸນຖືກຕ້ອງດ້ວຍເດ້, ບໍ່ແມ່ນວ່າເຮັດບຸນບໍ່ເປັນບຸນ. ເຖິງແມ່ນວ່າເຮົາ ອັນນີ້ມັນເລິກເຊິ່ງໃນຄຳສອນພຸດທະເຈົ້ານະ, ຕໍ່ໃຫ້ເຮັດບຸນໃນພຸດທະສາສະໜານັ້ນແຫຼະ ບາງສິ່ງບາງຢ່າງ ເຊັ່ນວ່າເຮົາໃຫ້ທານນີ້ ມັນບໍ່ເປັນບຸນກໍມີເດ້. ເຊັ່ນວ່າມັນຈະມີສິ່ງຫ້າປະການທີ່ໃຫ້ໄປບໍ່ເປັນບຸນ ທີ່ພຸດທະເຈົ້າກ່າວນະ. ໜຶ່ງ ການໃຫ້ສິ່ງມຶນເມົາ ມີສຸລາເມໄລເປັນຕົ້ນ ເປັນບຸນບໍ່? ມີແຕ່ວ່າເພິ່ນຊິໄປສັນ ແລ້ວກໍໄປດື່ມໄປກິນ ແລ້ວກໍຕຽມເມົາເທົ່ານັ້ນເນາະ ໄດ້ບາບນະ. ໄດ້ເປັນຕົ້ນ. ນີ້ແຫຼະ ບໍ່ໝາຍຄວາມວ່າເຮົາຊິໃຫ້ທານຫຍັງກໍຊິເປັນບຸນໝົດເດ້ ບໍ່ແມ່ນເດ້. ຈັ່ງຊີ້ແຫຼະ. ນີ້ແຫຼະ ຖ້າເກີດວ່າໃຫ້ສິ່ງທີ່ບໍ່ຖືກຕ້ອງ ຊື່ວ່າເຮັດບຸນນອກພຸດທະສາສະໜາ ມັນບໍ່ແມ່ນໃນພຸດທະສາສະໜາ. ອັນໃດທີ່ມັນບໍ່ຖືກ ໃຫ້ຮູ້ວ່າເຮັດບຸນນອກພຸດທະສາສະໜາ. ນັ້ນແຫຼະ ຕໍ່ໃຫ້ເຮັດໃນວັດນີ້ແຫຼະນະ ໃນພຸດທະສາສະໜານີ້ນະ ກໍຊື່ວ່າເຮັດນອກພຸດທະສາສະໜາ, ນອກສາສະໜາ. ສາສະໜາແປວ່າຫຍັງ? ຄຳສອນ. ຄຳສອນຂອງໃຜລະ ທີ່ວ່າເຮົາກຳລັງປະພຶດປະຕິບັດຕາມ ກໍຄືຄຳສອນຂອງພຸດທະ, ໂລກແຫ່ງພຸດທະ, ໂລກແຫ່ງທຳມະ, ໂລກແຫ່ງສັງຄະ. ເພິ່ນວ່າແນວໃດ? ເຮົາລອງມາເປີດໃຈເຂົ້າໄປສູ່ໂລກແຫ່ງພຸດທະເບິ່ງດູ, ເຂົ້າໄປສູ່ໂລກແຫ່ງທຳມະ, ໂລກແຫ່ງສັງຄະ. ເຮົາຈະຮູ້ເລີຍວ່າ ໂອ້ ແຕ່ລະຢ່າງບໍ່ແມ່ນທຳມະດາເດີ. ຈະເຮັດຫຍັງກໍຕ້ອງເຂົ້າໃຈ ເພາະສາສະໜານີ້ເປັນສາສະໜາຂອງບຸກຄົນທີ່ມີສະຕິ ມີປັນຍາ. ຢ່າງນ້ອຍໆ ເຮົາຢູ່ນຳນັກປາດ ເຖິງຊິບໍ່ສະຫຼາດກໍພໍຮູ້ເດ້. ຢູ່ນຳຄູບາອາຈານ ຢູ່ນຳພະພຸດທະເຈົ້າ ພະທຳ ພະສົງ ກໍຕ້ອງສະຫຼາດຢ່າງນັ້ນແຫຼະ ໄດ້ຍິນໄດ້ຟັງເນາະ. ອັນນີ້ຄືປະການທີສີ່ຂອງຄຸນນະທຳຂອງອຸບາສົກແກ້ວ ອຸບາສິກາແກ້ວນີ້ນະ. ປະການທີຫ້າຄື ສະໜັບສະໜູນ ອຸປະຖຳຄ້ຳຊູໃນພຸດທະສາສະໜາ. ຕົງກັນຂ້າມ ຕົງກັນຂ້າມນະ ພະພຸດທະເຈົ້າກໍໄດ້ກ່າວຢູ່ຕົວວ່າ ດູລະພິກຂຸທັງຫຼາຍ ຖ້າວ່າບຸກຄົນ ຫຼື ອຸບາສົກນີ້ນະ ປະກອບດ້ວຍທຳຫ້າປະການນະ ຍ່ອມເປັນໄປເພື່ອຄວາມເສົ້າໝອງ ເປັນຜູ້ຊົ່ວຊາມໜ້າກຽດ ເປັນຜູ້ຊົ່ວຊາມແລ້ວກໍເສົ້າໝອງໜ້າກຽດ. ໂອ້ ພຸດທະເຈົ້າເພິ່ນໃຊ້ຄຳວ່າໜ້າກຽດ ເພິ່ນໃຊ້ຄຳວ່າໜ້າກຽດ ກໍໃຫ້ຮູ້ວ່າຕົງກັນຂ້າມ ໜຶ່ງ ເປັນຜູ້ທີ່ບໍ່ມີສັດທາ ສອງ ເປັນຜູ້ທຸສີນ ຄືບໍ່ມີສິນ ປະການທີສາມ ຄືເປັນຜູ້ທີ່ເຊື່ອມົງຄຸນຕື່ນຂາວ. ສ່ວນຫຼາຍເຮົາກໍມັກແບບສິ່ງທີ່ມັນງ່າຍໆຫັ້ນນະ ດ້ວຍການຮ້ອງຂໍຍໍມື ບົນບານສານກ່າວແບບນີ້ເປັນຕົ້ນນະ. ເຂົາໂຄສະນາຢູ່ໃສຄັກໆ ຄືໆ ເຮົາກໍໄປແລ້ວ ຈັ່ງຊີ້ນະ. ເຊື່ອງ່າຍຂະໜາດໃດ ສະແດງວ່າເປັນຜູ້ເໝືອນ ສະແດງເຖິງຄວາມເປັນຜູ້ທີ່ບໍ່ເລິກເຊິ່ງ ບໍ່ມີສະຕິ ບໍ່ມີປັນຍາ ແມ່ນບໍ່? ປະການທີສີ່ ເປັນຜູ້ທີ່ສະແຫວງບຸນນອກພຸດທະສາສະໜາເດ້. ປະການທີຫ້າ ເປັນຜູ້ທີ່ບໍ່ສະໜັບສະໜູນໃນພຸດທະສາສະໜາ ໄປສະໜັບສະໜູນອຸປະຖຳຄ້ຳຊູນອກພຸດທະສາສະໜາ ນີ້ເອີ້ນວ່ານະ ທຳທີ່ເປັນເຫດໃຫ້ບຸກຄົນນັ້ນນີ້ຊົ່ວຊາມ ອຸບາສົກອຸບາສິກາຊົ່ວຊາມ ນີ້ຫຼົງຜິດແລ້ວເດ້. ຖ້າວ່າເຫັນການຫຼົງຜິດແບບນັ້ນນີ້ ເຕືອນໄດ້ບໍ່? ໂອ້ ຄັນພໍເຕືອນໄດ້ນີ້ກໍຟ້າວເຕືອນເດີ. ໂອ້ ເຈົ້ານີ້ນະ ຮູ້ສຶກວ່າອອກນອກໆກອບໜ້ອຍໜຶ່ງເດ້ ບໍ່ຢູ່ໃນກອບແລ້ວເດ້ນະ. ມັນຈະເປັນເຫດໃຫ້ບໍ່ໄດ້ບຸນ. ຫຼົງຜິດ ຫຼົງຜິດ ຫຼົງຜິດແລ້ວເດີ ຫຼົງຜິດແລ້ວ. ເຕືອນດ້ວຍຄວາມເມດຕາ ກາຍະກຳ ວະຈີກຳ ມະໂນກຳ ບໍ່ໄດ້ຜິດອີ່ຫຍັງ. ການຕັກເຕືອນນີ້ນະ ດ້ວຍຈິດທີ່ປາດຖະໜາດີ ພຸດທະເຈົ້າວ່າຈັ່ງໃດ? ໂອ້ຍ ສະເໝືອນບຸກຄົນທີ່ບອກຂຸມຊັບ. ຈິງຢູ່ ບາງທີເຮົາກໍບໍ່ຍິນດີນັ້ນແຫຼະ ເພາະວ່າກິເລດເຮົາມັນບໍ່ຍິນດີ. ແຕ່ເຮົາກໍຕ້ອງເຂົ້າໃຈວ່າ ອັນໃດທີ່ເພິ່ນເຕືອນດ້ວຍຄວາມຫວັງດີ ແລ້ວກໍເປັນສິ່ງທີ່ຖືກຕ້ອງ ເຮົາພະຍາຍາມຍິນດີ ແລ້ວກໍພະຍາຍາມເຫັນຖືກໄວ້ກ່ອນ. ພະຍາຍາມ ດີແລ້ວ ເອົາ ຂອບໃຈ ສາທຸ ອະນຸໂມທະນາ ເຖິງແມ່ນວ່າໃຈນີ້ຍັງບໍ່ຢາກຮັບຟັງແບບນັ້ນນະ ກໍໃຫ້ເຫັນຖືກໄວ້ກ່ອນ ເພາະສິ່ງນັ້ນມັນເປັນສິ່ງທີ່ຖືກ. ຖ້າເຮົາໄປຂັດຂວາງໃນໂອກາດໃນການທີ່ເຮົາຈະໄດ້ບັນລຸມັກຜົນນິບພານຍາກ. ເປັນຈັ່ງຊັ້ນ. ແລ້ວກໍກ່າວໄວ້ໃນພະສູດໜຶ່ງອີກ ເຊື່ອມອີກນະ ເວົ້າເລື່ອງຄວາມເສື່ອມຂອງອຸບາສົກອຸບາສິກາ. ວິປັດຕິ ວິປັດຕິກໍຄືວິບັດ ວິປັດຕິສຳພະວະສູດນະ ພະພຸດທະເຈົ້າກໍໄດ້ກ່າວໄວ້ແກ່ພິກຂຸທັງຫຼາຍວ່າ ດູລາພິກຂຸທັງຫຼາຍ ອຸບາສົກຜູ້ປະກອບດ້ວຍທຳເຈັດປະການ ຍ່ອມເປັນຜູ້ຕັ້ງຢູ່ໃນຖານະແຫ່ງຄວາມເສື່ອມ, ຕັ້ງຢູ່ໃນຖານະແຫ່ງຄວາມວິບັດ ແລ້ວກໍປະກອບ ເອົາຫຍໍ້ໆເລີຍນະ ສອງຢ່າງນີ້ເນາະ ປະກອບດ້ວຍຄວາມຈະເລີນ ປະກອບດ້ວຍສົມບັດ ສຳປະທາ ສົມບັດນີ້ນະ ສຳປະຕິ ສົມບັດ ກໍໃຫ້ຮູ້ວ່າລັກສະນະຕົງກັນຂ້າມ ຈະເລົ່າຖານະທີ່ເຮັດໃຫ້ມີຄວາມຈະເລີນ ກ່ອນທີ່ຈະເສື່ອມນີ້ນະ ມີຄວາມຈະເລີນ ມີຄວາມກ້າວໜ້າ ໄດ້ສົມບັດ ກໍຈະມີເຈັດປະການ. ໜຶ່ງ ອຸບາສົກອຸບາສິການີ້ນະ ມັນໄປມາຫາສູ່ ຢ້ຽມຢາມຖາມຂ່າວ ພົບປະພະພິກຂຸສົງທີ່ເປັນຜູ້ທີ່ບອກສອນ ເຄີຍໃຫ້ສະຕິ ໃຫ້ປັນຍາ ອົບຮົມສິນ ສະມາທິ ປັນຍາໃຫ້ແກ່ຕົນເອງ. ມັນໄປມາຫາສູ່ ຈະໄດ້ຮູ້ວ່າເພິ່ນຂາດເຂີນສິ່ງໜຶ່ງປະການໃດ ຈະໄດ້ຊ່ວຍເຫຼືອ ແບບນີ້. ນີ້ກໍຈະເປັນເຫດໃຫ້ອຸບາສົກອຸບາສິການັ້ນຈະເລີນນະ. ແຕ່ເພິ່ນເວົ້າສະເພາະອຸບາສົກ ແຕ່ໃຫ້ຮູ້ວ່າອຸບາສິກາກໍເໝືອນກັນຕາມນັ້ນແຫຼະ ຢ້ານບໍ່ເຂົ້າໃຈ. ປະການທີສອງ ເປັນຜູ້ທີ່ນະ ບໍ່ລະເລີຍໃນການຟັງທຳ. ແນ່ນອນ ເຮົາໄປຫານັກປາດບັນດິດ ເຮົາກໍຈະໄດ້ຍິນໄດ້ຟັງທຳຢູ່ແລ້ວ ເປັນເຫດໃຫ້ເຮົານີ້ເກີດສັດທາ. ພົບພໍ້ນັກປາດບັນດິດແມ່ນຊົ່ວຂະນະ ກໍຈະເຮັດໃຫ້ເຮົານີ້ເກີດສັດທາ. ເມື່ອເກີດສັດທາ ເປັນເຫດໃຫ້ເຮົາໄດ້ໃຫ້ທານໄດ້ບໍ່? ໄດ້. ເປັນເຫດໃຫ້ເຮົາໄດ້ຮັກສາສິນໄດ້ບໍ່? ໄດ້. ຈະເລີນພາວະນາໄດ້ບໍ່? ໄດ້. ແລະ ພະພຸດທະເຈົ້າເພິ່ນກໍໄດ້ກ່າວອີກວ່າ ເມື່ອຈະສະແດງທຳໃຫ້ແກ່ບຸກຄົນທັງຫຼາຍໃນໂລກນີ້ນະ ກໍຈະສະແດງທຳໃຫ້ແກ່ບຸກຄົນທີ່ມີສັດທານັ້ນແຫຼະກ່ອນເດ້. ເພາະສະນັ້ນ ຄົນທີ່ມີສັດທານີ້ຈະໄດ້ຟັງທຳກ່ອນເດ້. ສະນັ້ນ ປະການທີສອງນີ້ ອຸບາສົກທີ່ຈະເຮັດໃຫ້ຈະເລີນນີ້ ກໍຕ້ອງເປັນຜູ້ທີ່ບໍ່ລະເລີຍໃນການຟັງທຳ. ປະການທີສາມ ສຶກສາໃນອະທິສິນ. ບາງຄົນຍັງບໍ່ເຂົ້າໃຈຄຳວ່າອະທິສິນ. ອະທິນີ້ມັນເປັນພາສາບາລີນະ ຈັ່ງໃດກໍຕ້ອງທຳຄວາມເຂົ້າໃຈ. ສີລະກໍຄືສິນທີ່ເຮົາປະພຶດປະຕິບັດທາງກາຍວາຈານີ້ນະ. ຈິງໆ ສີລະນີ້ມັນຈະມີຄວາມໝາຍຫຼາຍຢ່າງຢູ່ ມີຄວາມເປັນປົກກະຕິ ມີຄວາມບໍ່ກະຈັດກະຈາຍເປັນຕົ້ນນະ. ອະທິແປວ່າຍິ່ງ ຍິ່ງຍວດ ພາສາເຮົານະເອີ້ນວ່າຍິ່ງຍວດ ຄືໝາຍຄວາມວ່າໃຫ້ສຶກສາໃນສິນໃຫ້ລະອຽດ ໃຫ້ແຕກສານ ໃຫ້ລອບຄອບ ຈະໄດ້ຮູ້ວ່າການທີ່ເຮົາມີປັນຍາແມ່ນບໍ່ ມັນຈະໄດ້ຮັກສາສິນທີ່ດີ ມັນຈະໄດ້ຮັກສາສິນໄດ້ດີ. ບາງພະສູດເພິ່ນກໍໄດ້ກ່າວວ່າ ປັນຍາຢູ່ໃສ ສິນຢູ່ທີ່ນັ້ນ ສິນຢູ່ໃສ ປັນຍາຢູ່ທີ່ນັ້ນ. ແຕ່ໃຫ້ຮູ້ວ່າ ເອະ ຄືບໍ່ມີສະມາທິ ໃຫ້ຮູ້ເລີຍວ່າເປັນອັນວ່າກ່າວແລ້ວ ເພາະສິນນີ້ເປັນປັດໄຈໃຫ້ເກີດສຳມາສະມາທິຢູ່ແລ້ວ ສຳມາສິນເດ້. ສຳມາສິນເປັນປັດໄຈໃຫ້ເກີດສຳມາສະມາທິ ສຳມາສະມາທິເປັນປັດໄຈໃຫ້ເກີດສຳມາປັນຍາ. ສ່ວນມິດສາສິນກໍເປັນປັດໄຈໃຫ້ເກີດມິດສາສະມາທິ ແລ້ວກໍມິດສາປັນຍາ. ຢ່າລືມວ່າໃນຄຳສອນພຸດທະເຈົ້າມັນມີຄຳວ່າມິດສາມັກຢູ່ ມັນມີມິດສາມັກ. ມິດສາແປວ່າບໍ່ຖືກ ບໍ່ຊອບ, ສຳມາແປວ່າຖືກ ຊອບ. ໃນຂະນະທີ່ ເໝືອນກັບວ່າໃນຂະນະທີ່ເຮົາຍ່າງຕາມທາງທີ່ຖືກ ເຮົາກໍຕ້ອງລະວັງສິ່ງທາງທີ່ບໍ່ຖືກ. ເໝືອນພວກອາດຕະມາໄປພູເຂົາຄວາຍ ກໍຕ້ອງພະຍາຍາມທາງທີ່ມັນຜິດເດ້. ຖ້າມັນຫຼົງທາງເມື່ອໃດນີ້ກໍຮັບຮອງບໍ່ໄດ້ກັບແນ່ໆແຫຼະ. ຈັ່ງຊັ້ນ ເພາະສະນັ້ນກໍຕ້ອງສຶກສາໃນສິນໃຫ້ມັນຍິ່ງໆ ບໍ່ວ່າຈະອ່ານດ້ວຍຕົວເອງ ສຶກສາດ້ວຍຕົວເອງ ແລ້ວກໍສອບຖາມ ສົນທະນາ ເປັນຈັ່ງຊັ້ນ. ເພາະວ່າການມີສິນນີ້ຈະເປັນເຫດໃຫ້ບັນດານໂພຄະຊັບຫຼາຍຢ່າງເປັນຕົ້ນນະ ແລ້ວກໍໄປນັ່ງໃນທ່າມກາງບໍລິສັດຈະບໍ່ເກີ້ເຂີນ ແບບນີ້ເປັນຕົ້ນນະ. ມັນຈະມີອານິສົງຫ້າປະການຫຼາຍບ່ອນຫຼາຍທີ່ເນາະ ນະ ແຕ່ຈະບໍ່ໄດ້ມາເວົ້າໃນທີ່ນີ້ນະ. ປະການທີສີ່ນະ ປະການທີສີ່ນະ ເປັນຜູ້ທີ່ມີຄວາມເຫຼື້ອມໃສຢ່າງຍິ່ງຍວດໃນພະພິກຂຸ ທັງທີ່ເປັນເຖລະ ນະວະກະ ກໍຄືບວດໃໝ່ ແລະກະມັດຊິມະປານກາງ. ຈິງໆໃນພະວິໄນມັນຈະມີບອກຢູ່ນະເນາະວ່າ ພະນີ້ພັນສາເທົ່າໃດເພິ່ນເອີ້ນວ່າຈັ່ງໃດ? ເວົ້າໃຫ້ຟັງໃຫ້ໂຍມໄດ້ຄວາມຮູ້ຈັກໜ້ອຍເນາະ. ຕັ້ງແຕ່ 1 ຮອດ 5 ນີ້ເພິ່ນເອີ້ນວ່າພະນະວະກະ ພະໃໝ່ຊີ້ນະ. ຕັ້ງແຕ່ 5 ຮອດ 8 ປະມານນີ້ນະ ເອີ້ນວ່າມັດຊິມະ. ພັນສາ 9 ເອີ້ນວ່າອະນຸເຖລະ ໃກ້ໆຊິໄດ້ເປັນພະເຖລະ ອະນຸເຖລະ. ອະນຸແປວ່ານ້ອຍ ພາຍຫຼັງຕາມ ຕາມໃກ້ໆນະ ຊິໄດ້ເປັນພະເຖລະ. ພັນສາ 10 ຮອດພັນສາ 19 ກໍຈະເປັນພະເຖລະ. ພັນສາ 20 ຂຶ້ນໄປ ເອີ້ນວ່າມະຫາເຖລະແລ້ວ ແບບນີ້. ເພິ່ນມີການໃຫ້ນັບປະມານນີ້ ສັງເກດ ເພາະສະນັ້ນນີ້ ອຸບາສົກອຸບາສິກາກໍຕ້ອງທຳຄວາມເຄົາລົບເຫຼື້ອມໃສຫຼາຍ ໃຫ້ຫຼາຍໆ ທັງໃນ ທັງໝົດທັງມວນນັ້ນແຫຼະພະ ບໍ່ແມ່ນວ່າ ໂອ້ຍ ເຄົາລົບແຕ່ເຈົ້າອາວາດນັ້ນແຫຼະ ທີ່ເຫຼືອບໍ່ ຈັ່ງຊີ້ ເປັນຈັ່ງໃດ? ມັນກໍຈະຮູ້ສຶກເນາະ. ແຕ່ວ່າບາງບ່ອນມັນກໍໜ້າຄິດຢູ່. ແຕ່ສົມມຸດວ່າເຮົາໄປວັດທີ່ເພິ່ນປະພຶດດີປະຕິບັດຊອບ ສົມມຸດວ່ານະ ເຮົາຈະບໍ່ລັງເລໃຈ ຫຼືວ່າຈະບໍ່ເລືອກເລີຍໃນການສັດທາເຫຼື້ອມໃສບາງທີນະ. ແຕ່ນັ້ນມັນກໍກ່ຽວກັບການທີ່ເຮົາປຸງໃຈຕົວເອງນັ້ນແຫຼະນະ. ເຮົາຈະເຫຼື້ອມໃສເບິດເລີຍ ແຕ່ບາງບ່ອນເຮົາເຫັນ ເອະ ການປະພຶດປະຕິບັດມັນກໍຊັກຈະສົງໄສແຫຼະ ມັນກໍເລີຍເປັນເຫດໃຫ້ເຫຼື້ອມໃສຍາກ ທັງໝົດທັງມວນ. ແຕ່ມັນມີວິທີຢູ່ແມ່ນບໍ່? ບໍ່ໝາຍຄວາມວ່າເຮົາບໍ່ເຫຼື້ອມໃສແລ້ວເຮົາຈະໄປດູຖູກດູໝິ່ນ ໄປດ່າວ່າ ຫຼືຫຍັງສາລະພັດ. ໂອ້ຍ ບໍ່ຄວນຄືກັນ. ເຖິງຈັ່ງໃດເພິ່ນກໍຍັງເປັນພະເດ້. ເຮົາກໍໃຫ້ຄວາມເຄົາລົບເພິ່ນກໍໄດ້ ຈັ່ງຊີ້ນະ ໃຫ້ຄວາມເຄົາລົບນະ ກໍບໍ່ໄດ້ເຮັດອີ່ຫຍັງຫັ້ນນະ ບໍ່ໄດ້ໂຈມຕີ ບໍ່ໄດ້ດ່າ ບໍ່ໄດ້ວ່າຫຍັງດອກ. ພະຍາຍາມໃສ່ໃຈໃຫ້ດີໆນະ ບໍ່ຊັ້ນເຮົາຈະຄິດບໍ່ດີກໍບໍ່ໄດ້ນະ ມັນກໍຈະເປັນກຳທີ່ບໍ່ດີແກ່ເຮົາອີກ. ສະນັ້ນປະການທີສີ່ ຕ້ອງທຳຄວາມເຫຼື້ອມໃສໃນພະພິກຂຸທັງຫຼາຍ. ເວົ້າງ່າຍໆ ແປໃຫ້ຟັງ. ອັນນີ້ປະການທີສີ່. ປະການທີຫ້າເປັນຈັ່ງໃດ? ເປັນຜູ້ທີ່ເມື່ອມີຄວາມເຫຼື້ອມໃສໃນພະພິກຂຸທັງຫຼາຍແລ້ວກະ ປະການທີຫ້າ ກະພະຍາຍາມສະແຫວງບຸນໃນພຸດທະສາສະໜາ. ນັ້ນມາອີກແລ້ວນະ ສະແຫວງບຸນໃນພຸດທະສາສະໜານີ້ແຫຼະ ບໍ່ສະແຫວງບຸນນອກພຸດທະສາສະໜາ. ປະການທີຫົກນະ ປະການທີຫົກ ເປັນຜູ້ທີ່ພະຍາຍາມນະ ເປັນຜູ້ທີ່ມີຄວາມສະໜັບສະໜູນ ອະນຸເຄາະເກື້ອກູນດ້ວຍການອຸປະຖາກອຸປະຖຳຄ້ຳຊູວັດວາພຸດທະສາສະໜາ ໃນພຸດທະສາສະໜາ ໃນບຸນໃນເຂດນີ້ແຫຼະນະ. ແລ້ວກໍປະການທີເຈັດກໍຄືບໍ່ເຊື່ອມຸງຄຸນຕື່ນຂ່າວອີກ ກໍຈະຢູ່ໃນປະການທີຫ້າເມື່ອກີ້ນີ້. ນີ້ແຫຼະບໍ່ແມ່ນທຳມະດາເດ້ ການທີ່ເຮົາຈະເປັນພຸດທະບໍລິສັດ ເປັນອຸບາສົກອຸບາສິກາ ກໍຕ້ອງຕາມນີ້ແຫຼະ. ແລ້ວກໍດ້ວຍເຫດແຫ່ງພຸດທະບໍລິສັດ ດ້ວຍເຫດມັນຈະມີບາງຂໍ້ທີ່ກ່ຽວກັບພະນຳເດ້ ໂດຍສະເພາະສຶກສາໃນອະທິສິນ ອັນນີ້ແນ່ນອນ. ຖ້າເຮົາບໍ່ສຶກສາໃນອະທິສິນນີ້ນະ ເປັນຈັ່ງໃດການທີ່ເຮົາຈະຈະເລີນສະມາທິປັນຍາ? ເພິ່ນບອກວ່າເວລາເຮົາຈະປະຕິບັດນີ້ນະ ເວລາຈະປະຕິບັດເລີ່ມຕົ້ນຄວນເຮັດຈັ່ງໃດນະ? ເຮົາກໍໄດ້ຍິນຄູບາອາຈານນຳພາແລ້ວເນາະ ຄົງຈະເຂົ້າໃຈ. ເພິ່ນບອກວ່າສະໄໝກ່ອນເພິ່ນແນະນຳນະ ຢ່າລືມອັນໜຶ່ງ ປະລິໂພດ 10 ປະການກໍສຳຄັນ. ປະລິໂພດນີ້ແປວ່າເຄື່ອງກັງວົນໃຈ ໃຫ້ລະປະລິໂພດກ່ອນ ມັນຈະເຮັດໃຫ້ເຮົານີ້ກັງວົນໃຈ. ປະການທີສອງນີ້ກໍໃຫ້ຊຳລະສິນໃນເບື້ອງຕົ້ນກ່ອນ ເພາະວ່າສິນນີ້ພະພຸດທະອົງບອກວ່າເປັນບຸບພະພາກຂອງພົມມະຈັນ. ເຮົາຈະຈະເລີນສະຕິປັດຖານສີ່ ສະມາປັດຖານສີ່ ໂພທິປັກຂະຍະທຳນີ້ກໍຕ້ອງຊຳລະສິນໃຫ້ດີ ບໍລິສຸດບໍລິບູນກ່ອນເບື້ອງຕົ້ນນະ. ສິນໃນທີ່ນັ້ນໝາຍເຖິງປາຕິໂມກຂສັງວໍລະສິນ. ຖ້າເປັນຂອງຍາດໂຍມເປັນຜູ້ຖືສິນຫ້ານະ ກໍສິນຫ້ານັ້ນແຫຼະ ປາຕິໂມກຂອງເຂົາ. ເປັນພໍ່ຄ້າແມ່ຄ້າກໍສິນແປດ ສາມະເນນກໍສິນ 10 ພະກໍສິນຢູ່ໃນປາຕິໂມກນັ້ນແຫຼະ ທີ່ເຮົາມາລົງອຸໂບສົດທຸກ 14 ຄ່ຳ 15 ຄ່ຳ ຫຼື ສາມັກຄີອຸໂບສົດນັ້ນແຫຼະເປັນປາຕິໂມກ. ປາຕິໂມກຂສັງວໍລະສິນບໍລິສຸດດ້ວຍສັດທາ ສຳເລັດດ້ວຍການກະທຳຄືນ. ຖ້າເປັນອາບັດໜັກ ຍົກຕົວຢ່າງເປັນປາລາຊິກ ກໍຕ້ອງກ່າວຄຳປະຕິນຍາ ແລ້ວກໍລາສິກຂາ ຈຶ່ງຈະບໍ່ຂວາງກັ້ນມັກຜົນນິບພານ. ຂວາງກັ້ນແມ້ກະທັ່ງສະຫວັນເດ້ ຖ້າຫາກວ່າເຮົາບໍ່ກ່າວຄຳປະຕິນຍາ ແລ້ວກໍຈະມີໂທດຫຼາຍໃນເລື່ອງຂອງການເຮັດສັງຄະກຳ ຈະເປັນເຫດໃຫ້ໝູ່ນີ້ວິບັດໄປນຳ ຈັ່ງຊີ້ ກະທົບຫຼາຍໆຢ່າງເລີຍ. ຖ້າເປັນສັງຄາທິເສດກໍຕ້ອງອາໄສສົງທັງໃນການເບື້ອງຕົ້ນ ຄືໃຫ້ປະລິວາດ ທ່າມກາງໃຫ້ມານັດ ທີ່ສຸດໃຫ້ອະພານ ແບບນີ້ ຈຶ່ງຈະອອກຈາກອາບັດເທົ່ານັ້ນ. ຖ້າເປັນອາບັດທີ່ເຫຼືອຫ້າກອງລົງມາ ທຸນລັດໄຈ ປາຈິດຕີ ປະລິເທສະນີຍະ ທຸກກົນ ທຸພາສິດ ໃຫ້ສະແດງອາບັດ ເອີ້ນວ່າເທສະນາຄາມິນີບັດ ອາບັດ ໝາຍຄວາມວ່າຫຼຸດ ສາມາດຫຼຸດໝົດຕາຍກ້ຽງ ບໍ່ເຫຼືອດ້ວຍການສະແດງອາບັດ. ເພິ່ນເລີຍເອີ້ນວ່າເທສະນາຄາມິນີ ເທສະນາແປວ່າສະແດງນະ. ສະນັ້ນການສຶກສາໃນອະທິສິນນີ້ ໂອ້ ສຳຄັນຫຼາຍນະ. ເຮົາມາຊຳລະສິນ ກວດສອບສິນກ່ອນເດ້. ໂອ້ ຖ້າຫາກວ່າມັນຜິດໝ່ອງໃດ ເຮົາກໍຕ້ອງມາຊຳລະໝ່ອງນັ້ນ. ຮູ້ວ່າມັນຜິດໝ່ອງໃດກໍຊຳລະໝ່ອງນັ້ນນະ. ເມື່ອສິນບໍລິສຸດບໍລິບູນແລ້ວກໍຈະເລີນສະມາທິເລີຍ ຟ້າວຈະເລີນສະມາທິເລີຍ ເພາະມັນຈະເປັນປັດໄຈ. ກໍຕ້ອງຕວດສອບສິນ. ໂອ້ ກໍມີຫຼາຍແບບເດ້ສິນ. ປາຕິໂມກຂສັງວໍລະສິນນີ້ບໍລິສຸດດ້ວຍສັດທາ ສຳເລັດດ້ວຍການກະທຳຄືນ. ແລ້ວກໍອິນທະລິຍະສັງວໍລະສິນອີກ ບໍລິສຸດດ້ວຍສະຕິ ສຳເລັດດ້ວຍການລະມັດລະວັງສັງລວມວ່າຕໍ່ໄປເຮົາຈະບໍ່ເຮັດອີກແລ້ວ. ອາໄສສະມາທິນຳຕົວນີ້ນະ. ເພິ່ນບອກວ່າໃນບັນດາສິນທັງສິ້ນ ຖ້າຫາກວ່າບໍ່ມີສະມາທະ ບໍ່ຈະເລີນສະມາທິ ສະຕິນີ້ນະ ຍາກທີ່ຈະບໍລິສຸດ ຍາກເດ້. ເພາະສິນທີ່ມັນເປັນໄປທາງຕາ ຫູ ດັງ ລີ້ນ ກາຍນີ້ນະ ກໍຕ້ອງສັງລວມ ຕ້ອງໃຊ້ສະຕິ. ຄົນທີ່ບໍ່ຄ່ອຍສັງລວມຕາ ຫູ ດັງ ລີ້ນ ກາຍ ເປັນຈັ່ງໃດ? ເປັນເຫດໃຫ້ຜິດປາຕິໂມກຂສັງວໍລະສິນອີກ ລົງໄປໃນປາຕິໂມກຂສັງວໍລະສິນອີກ ມັນເລີຍບໍ່ໄປໜ້າມາຫຼັງ. ແລ້ວກໍອາຊີວະປະລິສຸດທິສິນກໍຕ້ອງຊຳລະຄືກັນ. ສິນຕົວນີ້ນີ້ບໍລິສຸດດ້ວຍວິລິຍະ ສຳເລັດດ້ວຍການສະແຫວງຫາອາຊີບທີ່ຖືກຕ້ອງ ເວັ້ນອະເນສະນາ. ເພາະວ່າອະເນສະນານີ້ຄືການສະແຫວງຫາທີ່ບໍ່ຖືກຕ້ອງ. ຖ້າຫາກວ່າໄດ້ມາດ້ວຍຄວາມບໍ່ຖືກຕ້ອງ, ຄົນທີ່ຜິດອະເນສະນາ, ດຳເນີນຊີວິດດ້ວຍອະເນສະນາ ຈະເປັນພະຫຼືຍາດໂຍມ, ຄະຕິກໍຈະມີ ພະພຸດທະເຈົ້າບອກວ່າຄະຕິຂອງບຸກຄົນທີ່ລ້ຽງຊີບດ້ວຍຄວາມບໍ່ຊອບທຳ, ຕາຍໄປແລ້ວກໍຈະໄປເກີດເປັນຍັກ, ເປັນເຜດ, ເປັນອະສຸລະກາຍ, ເປັນງົວທຽມແອກ, ຄວາຍທຽມແອກ, ໄຖນາໃຫ້ຄົນອື່ນ, ໃຫ້ເຂົາ, ໃຫ້ມະນຸດຈັ່ງຊີ້ນະ. ເອົາບໍ່ລະ? ບໍ່ໄຫວເດ້ ຄືກັນເດ້. ເພາະສະນັ້ນ ໂອ້ ບໍ່ແມ່ນທຳມະດາ ເຮົາຊິມາບວດຮຽນຂຽນອ່ານ ການທີ່ຈະບັນລຸມັກຜົນນິບພານນີ້ເນາະ ເວົ້າຄືຈະງ່າຍ ແຕ່ເຮັດແທ້ໆນີ້ ໂອ້ ຕ້ອງມາກວດຊຳລະສະສາງ ບໍ່ແມ່ນທຳມະດາເດ້. ຖ້າເປັນພະພິກຂຸ ສິນໂຕນີ້ນະ ກໍອາໄສການບິນທະບາດນັ້ນແຫຼະ ໄປຕາມລຳດັບນະ ເຂົາຈະໃສ່ຫຼືບໍ່ໃສ່ແລ້ວແຕ່ ຢ່າງດ້ວຍຄວາມສັງລວມ ໄດ້ມາດ້ວຍຄວາມຖືກຕ້ອງ ບໍ່ໄດ້ໄປບັງຄັບ ບໍ່ໄດ້ໄປບັນຊາ ບໍ່ໄດ້ໄປໃຫ້ເຂົານີ້ຕ້ອງມາໃສ່ແບບນັ້ນ ບໍ່ແມ່ນ ຕາມເຫດຕາມປັດໄຈ ຕາມທຳມະຊາດແທ້ໆເລີຍ ດ້ວຍການມີສັດທາແລ້ວເຂົາຈະມາໃສ່ແບບນີ້ ຢ່າງດ້ວຍຄວາມສັງລວມ ບໍ່ໄດ້ຍິນດີຍິນຮ້າຍຫຍັງແຕ່ປະການໃດ ບໍ່ໄດ້ຄິດວ່າ ຖ້າເຂົາບໍ່ໃສ່ນີ້ ໂອ້ຍ ມັນຊິລຳບາກເດ້ ບໍ່ໄດ້ຄິດຈັ່ງຊັ້ນຊ້ຳ ໃສ່ກໍໄດ້ ບໍ່ໃສ່ກໍໄດ້ເລີຍ. ນີ້ຄືອາຊີວະປະລິສຸດທິສິນຂອງພະ ປະການທີໜຶ່ງ ແລະ ສິນປະການອີກອັນໜຶ່ງຄືປັດຈະຍະສະນິສິດທະສິນ. ສິນຕົວນີ້ນີ້ ໂອ້ ຄ່ອນຂ້າງລະອຽດເດີ ທີ່ພະອະລິຍະເຈົ້າສັນລະເສີນຫຼາຍ ເປັນອະລິຍະກັນທະສິນນີ້ນະ. ສິນທັງສີ່ຢ່າງນັ້ນແຫຼະ ຖ້າເຮົາເຮັດເປະໆໆໆ ທຸກຂໍ້ນີ້ເປັນສິນທີ່ພະລິຍະເຈົ້ານີ້ຍິນດີໂມທະນາຊື່ນຊົມຫຼາຍ ກໍເປັນເຫດປະການໜຶ່ງໃນມີຄວາມເຫຼື້ອມໃສໃນສິນນະ ທີ່ເປັນເຫດໃຫ້ບຸກຄົນນັ້ນນີ້ໂອນອຽງໄປສູ່ພະມົກຜົນນິບພານ. ສິນຕົວນີ້ບໍລິສຸດດ້ວຍປັນຍາ ສຳເລັດດ້ວຍການພິຈາລະນາ. ເຊັ່ນວ່າປັດໄຈສີ່ເຮົາໃຊ້ສອຍແຕ່ລະມື້ນີ້ ຖ້າວ່າເຮົາບໍ່ມີການພິຈາລະນາ ພະພຸດທະເຈົ້າບອກວ່າເປັນອາບັດທຸກກົດໄດ້. ເບິ່ງດູ ພະລຳບາກບໍ່ລະ ການເປັນຢູ່ແບບນີ້ນະ ຍິ່ງສຶກສາ ຍິ່ງຮູ້ ຍິ່ງເຫັນ ຈັ່ງວ່າ ໂອ້ ບໍ່ທຳມະດານະ. ເອົາເຂົ້າໄປ ແຮ່ງຮູ້ດີແລ້ວນະ ເຮົາຈະໄດ້ສຳລັບ ເຮົາຈະໄດ້ຮູ້ວ່າໃນຕົວໃດ ຖ້າວ່າຜິດ ເຮົາຈະໄດ້ເຮັດໃຫ້ມັນຖືກແບບນີ້ ແລ້ວຈະໄດ້ເປັນປັດໄຈໃນການບັນລຸມັກຜົນນິບພານແບບນີ້. ປັດໄຈສີ່ນະ ຈີວອນກໍດີ ເວລາເຮົາຈະໃຊ້ສອຍຕ້ອງພິຈາລະນາເປັນຈັ່ງໃດ ໃນປະຕິສັງຂະໂຍນນັ້ນແຫຼະ ໃນອະປັນນະກະສູດ ໄປອ່ານເບິ່ງເນາະ ວ່າຕ້ອງພິຈາລະນາເພື່ອຫຍັງ? ປົກປິດຮ່າງກາຍ ບໍ່ໃຫ້ເກີດຄວາມລະອາຍ ແລ້ວກະບໍ່ໃຫ້ເລືອກຍຸງລົມແດດແມ່ນບໍ່? ມາຕອມມາໄຕ່ມາກັດມາຫຍັງຕ່າງໆ ປ້ອງກັນສິ່ງຕ່າງໆ ເລືອກຍຸງລົມແດດຕ່າງໆ ແລ້ວກໍປ້ອງກັນຄວາມລະອາຍນັ້ນແຫຼະນະ ຫຼັກໆນະ. ເຮົາບໍ່ໄດ້ໃຊ້ສອຍເພື່ອຄວາມອວດອ້າງເທ່ຈັ່ງຊັ້ນຈັ່ງຊີ້ນະ ສວຍງາມຫຼໍ່ ບໍ່ແມ່ນຈັ່ງຊັ້ນ ເຫັນບໍ່? ເຮົາຕ້ອງພິຈາລະນາທຸກວັນເດ້ ປັດໄຈສີ່ ເພາະວ່າເຮົາໃຊ້ສອຍທຸກວັນ ປັດໄຈສີ່ນີ້ແຫຼະ ໂຄດລຳບາກເລີຍເດ້ບາງທີນະ ຊີວິດພະນີ້ນະ ຖ້າບໍ່ພິຈາລະນານີ້ເປັນຈັ່ງໃດ? ກໍເປັນອາບັດໄດ້ ເປັນອາບັດໄດ້ ຖ້າບໍ່ເອື້ອເຟື້ອໄດ້ພິຈາລະນາ. ເສນາສະນະກຸຕິ ເຮົາຈະເຂົ້າໄປກຸຕິທຸກເທື່ອນັ້ນ ຕ້ອງພິຈາລະນາແບບໃດ? ເຂົ້າໄປເພື່ອຫຼົບເລືອກຍຸງຫຼົບແດດ ຫຼົບຟ້າຝົນ ແລ້ວກໍເຂົ້າໄປເພື່ອເຂົ້າໄປປະຕິບັດທຳ ຈະເລີນສະມາທິພາວະນາ ແຄ່ນັ້ນເດ້. ຖ້າເຂົ້າໄປ ໂອ້ ຢາກນອນ ໂອ້ ຊິເຂົ້າໄປນອນກ່ອນ ບໍ່ໄດ້ເດ້. ໂອ້ ເບິ່ງຄືວ່າມັນຊິບໍ່ມີຫຍັງ ມີສິ່ງເຫຼົ່ານີ້ນະ ໝູ່ເຫຼົ່ານີ້ ຖ້າເຮົາບໍ່ເຂົ້າໃຈນະ ມັນຈະຂວາງໆໆໆຫຼາຍຢ່າງ. ໄປສຶກສານຳອາຈານແຊມນະ ໂອ້ຍ ເພິ່ນແຈກແຈງເລື່ອງສິນກໍໄດ້ ໂທ້ໆໆ ອາດຕະມາສຶກສາໃໝ່ໆນີ້ ເຮົາຊິ ຕອນນັ້ນເຮົາຍັງບໍ່ທັນມີໂຍນິໂສລະອຽດເນາະ ສິນນີ້ເໝືອນກັບວ່າພະພຸດທະເຈົ້າບັນຍັດໃຫ້ຄົນທີ່ເປັນພະລິຍະເຈົ້າດອກວະ ປຸຖຸຊົນ ມີກິເລດຢ່າງເຮົານີ້ຄືຊິບໍ່ໄດ້ແຫຼະ ຄິດໃນໃຈກໍທໍ້ໃຈເດ້. ແລະ ຫຼາຍໆຄົນທີ່ສຶກສາເບື້ອງຕົ້ນນະ ອາຈານແຊມໄປສຶກສາໃໝ່ໆ ລາວກໍທໍ້ໃຈຄືກັນ ຫຼາຍຢ່າງ ຈົນເກືອບສິກບາງຄົນກໍໄດ້ ເອີ ມັນເຮັດບໍ່ໄດ້ຕິ ມັນບໍ່ທັນເຂົ້າໃຈ ບໍ່ທັນສະຫຼາດ. ພໍສຶກສາໄປ ສຶກສາໄປ ມັນກໍເກີດປັນຍາບັດນີ້ ໂອ້ ແມ່ນອີ່ຫຼີເວີຍ ສິນຢູ່ໃສ ປັນຍາກໍຢູ່ທີ່ນັ້ນ. ໂຍ ຄະວັງ ນະ ວິຊານະຕິ ນະ ໂສ ຣັກຂະຕິ ໂຄ ຄະນັງ ເອວັງ ສີລັງ ອະຊານັນໂຕ ກິງ ໂສ ຣັກເຂຍະ ສັງວະລັງ. ນີ້ນະ ພຸດທະອົງບອກວ່າ ບຸກຄົນຜູ້ບໍ່ຮູ້ຈັກງົວ ໂຄນີ້ແປວ່າງົວ ເປັນຕົ້ນນະ ຈະຄວາຍຈະງົວຫຍັງກໍແລ້ວແຕ່ນະ ຈະຮັກສາງົວບໍ່ໄດ້. ສະໄໝກ່ອນຢູ່ປະເທດອິນເດຍ ປະເທດເຮົາບໍ່ຮູ້ວ່າມີຫຼືບໍ່ ເອີ້ນວ່າໂຄຣັກຂະກຳ ອາຊີບລ້ຽງງົວໃຫ້ຄົນອື່ນ ໄດ້ເງິນຄ່າຈ້າງເດ້ ລ້ຽງງົວໃຫ້ເສດຖີນີ້ນະ. ຖ້າຫາກວ່າເຮົາບໍ່ຮູ້ຈັກງົວຂອງເສດຖີ ມັນຊິເປັນຈັ່ງໃດ? ເຮົາກໍຮັກສາງົວບໍ່ໄດ້ ຈັກງົວໂຕໃດເສຍຫຍັງຢູ່ບໍ່ຈັກ. ພິກຂຸຜູ້ເຫັນໄພໃນວັດຕະເໝືອນກັນ ໃນຍັງພະສູດກໍຈະລວມໝົດແຫຼະ ທັງພະ ແລະ ຍາດໂຍມນະ. ເມື່ອບໍ່ຮູ້ຈັກສິນ ເຫດໃດເຂົາຈຶ່ງຈະຮັກສາສິນໄວ້ໄດ້? ສະແດງວ່າດ້ວຍເຫດພຽງເທົ່າໃດເຮົາຈຶ່ງຊື່ວ່າມີສິນ ກໍຕ້ອງເຂົ້າໃຈເດ້. ດ້ວຍເຫດພຽງເທົ່າໃດເຮົາຈຶ່ງຊື່ວ່າສິນຂາດ ທະລຸ ດ່າງ ລາຍ ແບບນີ້. ຢ່າງຍົກຕົວຢ່າງສິນຂໍ້ທີ 1 ປານາຕິບາດ ກໍຈະມີອົງປະກອບຫ້າປະການ. ປະການທີ 1 ປາໂນ ສັດນັ້ນມີຊີວິດ ສອງ ໜຶ່ງ ສັດນັ້ນມີຊີວິດ ສອງ ຮູ້ວ່າມີຊີວິດ ສາມ ມີຈິດຄິດຈະຂ້າ ສີ່ ພະຍາຍາມຂ້າດ້ວຍຈິດນັ້ນ ຫ້າ ຕາຍດ້ວຍຄວາມພະຍາຍາມນັ້ນ. ນີ້ໃຫ້ຮູ້ວ່າ ຖ້າຫາກວ່າຄົບອົງຫ້າ ສິນປານາຕິບາດຂອງບຸກຄົນນັ້ນຂາດແລ້ວ ບໍ່ຕ້ອງໃຫ້ໃຜມາບອກ ຂາດແລ້ວ. ອັນນີ້ຕ້ອງສະມາທານໃໝ່ແລ້ວນະ. ນີ້ແບບນີ້ເດ້ ຕ້ອງເຂົ້າໃຈເດ້ ບໍ່ແມ່ນວ່າ ເອີ ເຮົານີ້ມີສິນບໍ່ ພະນະ ບໍ່ແມ່ນຈັ່ງຊັ້ນ ຕ້ອງຮູ້ຕົວເອງເດ້ ລາຍລະອຽດຊັດເຈນເລີຍ. ຕອນນີ້ສິນເຮົາຂາດ ເຮົາກໍສະມາທານໃໝ່. ການທີ່ຈະເຮັດໃຫ້ມີສິນນີ້ມີຫຼາຍຢ່າງ ດ້ວຍການສະມາທານ. ບາງຄົນເຂົາບໍ່ເຂົ້າໃຈເລື່ອງສະມາທານ ຕ້ອງສະມາທານຕໍ່ໜ້າພະຊີ້ນະ. ແລ້ວຖ້າເກີດວ່າພະຕາຍໝົດ ສົມມຸດວ່າ ຊິວ່າຈັ່ງໃດ? ສົມມຸດວ່າ ຫຼືພະບໍ່ຢູ່ໃນວັດເນາະ ນະ ຈິງໆ ສະມາທານ ຢູ່ຄົນດຽວກໍສະມາທານໄດ້ ຕໍ່ໜ້າເພິ່ນກໍສະມາທານໄດ້ ແລ້ວກໍບໍ່ແມ່ນແຄ່ຈະສະມາທານນະ ມັນຈະມີສະມາທານວິລັດ ສຳປັດຕິວິລັດ ແລ້ວກໍວິຣັດຕິວິລັດ. ສິນບາງຢ່າງນີ້ເວັ້ນສະເພາະໜ້າກໍມີ ເຊັ່ນວ່າເຮົາໄປເຫັນສັດ ໂອ້ ເຮົາກຳລັງວ່າຊິຂ້າແຫຼະ ແຕ່ວ່າ ເຮີ້ຍ ຢູ່ໆ ເກີດຫິລິໂອດຕັບປະຂຶ້ນມາ ຫິລິໂອດຕັບປະນີ້ເປັນປັດໄຈ ເປັນເຫດໃກ້ຂອງການທີ່ຈະຮັກສາສິນ. ໂອ້ ເກີດຄວາມຢ້ານກົວ ຫຼາຍຕົວກວ່າບາບ. ເອີຍ ເປັນເຫດໃຫ້ໂມຄະ ໂມຄະເວີຍ. ການທີ່ໃຫ້ຊີວິດ ໃຫ້ຊີວິດແກ່ຄົນອື່ນ ເທົ່າກັບວ່າຄົນອື່ນໃຫ້ຊີວິດແກ່ເຮົາ. ແລະ ພະພຸດທະເຈົ້າກໍຕັດໃນພະສູດວ່າ ໂທດຂອງປານາຕິບາດຢ່າງໜັກ ຕາຍໄປແລ້ວໄປສູ່ອະບາຍ ທຸກຄະຕິ ວິນິບາດ ນະລົກ. ຖ້າຫາກວ່າໂທດຢ່າງເບົາ ຖ້າຫາກມາເກີດໃນໂລກມະນຸດສະຖານທີ່ໃດກໍຕາມ ບໍ່ວ່າຈະເປັນເອເຊຍ ຢູໂຣບ ອາເມລິກາ ນະ ເປັນເຫດໃຫ້ຊີວິດຂອງບຸກຄົນນັ້ນໄດ້ມີອາຍຸສັ້ນ. ແທນທີ່ໃນຍຸກຂອງຄົນອາຍຸປະມານ 75 ປີຂຶ້ນໄປ 80 90 ຈະຕາຍໃນຊ່ວງນັ້ນ ແຕ່ຕາຍໄປກ່ອນ. ບາງຄົນຕາຍຕັ້ງແຕ່ໃນທ້ອງ. ນີ້ແຫຼະໂທດໄພເຫດ ມັນເປັນຈັ່ງຊີ້ ຜົນມັນກໍຈະຕາມມາ. ເຮັດເຫດແບບໃດ ຜົນກໍຈະໄດ້ແບບນັ້ນ. ເຈົ້າຈະຮູ້ຫຼືບໍ່ຮູ້ກໍຕາມ ຈະເຊື່ອຫຼືບໍ່ເຊື່ອກໍຕາມນະ ນີ້ມັນເປັນກົດສັດຈະທຳທຳມະຊາດຕາມຄວາມເປັນຈິງເລີຍ. ແຕ່ຖ້າວ່າເຮົາບຽດບຽນສັດ ສົມມຸດວ່າເນາະ ທຸກຄົນກໍເຄີຍນັ້ນແຫຼະ ອາດຕະມາກໍຜູ້ໜຶ່ງແຫຼະ ຫຼາຍທີ່ສຸດແຕ່ກ່ອນນະ. ຖ້າເຮົາບຽດບຽນ ຈະເປັນພວກຕີ ຈະເປັນພວກເຮົາກໍຕີມັນເນາະ ຫຼືວ່າຂັງມັນໄວ້ຈັ່ງຊີ້ນະ ນີ້ເອີ້ນວ່າບຽດບຽນ. ພະພຸດທະເຈົ້າເພິ່ນກໍໄດ້ກ່າວວ່າ ຖ້າຫາກວ່າແບບນັ້ນນະ ກໍຈະເປັນໃຫ້ບຸກຄົນນັ້ນໄດ້ມີໂລຄາພະຍາດຮ້າຍ ເຈັບປ່ວຍອອດແອດຕະຫຼອດໄປ ຫາໝໍໝົດເງິນໝົດຄຳເດ້. ເຮົາບຽດບຽນມັນນີ້ນະ ກໍຈະເປັນໃຫ້ເຮົານີ້ເຈັບໄຂ້ໄດ້ປ່ວຍ ມີພະຍາດ ເປັນຕຸ່ມເປັນໜອງເປັນຫຍັງຊີ້ນະ. ອັນນີ້ມັນມີເຫດຈັ່ງຊີ້ນະ ນີ້ມັນມີເຫດ. ເພາະສະນັ້ນເນາະ ເຮົາກໍຕ້ອງກວດສອບຄຸນນະທຳຂອງຄວາມເປັນອຸບາສົກອຸບາສິກາແບບນີ້ແຫຼະ ແຕ່ລະມື້ແຕ່ລະເວັນ. ແລະກະເພິ່ນກ່າວໄວ້ໃນຂຸດທະກະປາຖະ ການເຂົ້າເຖິງພະລັດຕະນະໄຕ ຈະມີສອງແບບ. ໜຶ່ງ ໂລກິຍະສະລະນະ ໂລກຸດຕະລະສະລະນະຄົມ ການເຂົ້າເຖິງສະລະນະແບບພະອະລິຍະ ມີຄວາມເປັນໂສດາຂຶ້ນໄປ. ສອງ ໂລກິຍະສະລະນະຄົມ ການເຂົ້າເຖິງສະລະນະຄົມແບບປຸຖຸຊົນ. ອີກປະການໜຶ່ງ ການເຂົ້າເຖິງສະລະນະຄົມແບບປຸຖຸຊົນຈະມີສີ່ປະເພດ. ໜຶ່ງ ອັດຕະສັນນິຍາຕະນະ ມີການກ່າວວາຈາມອບກາຍຖວາຍຕົນວ່າ ຕັ້ງແຕ່ວັນນີ້ເປັນຕົ້ນໄປ ຂ້າພະເຈົ້າຂໍເຖິງພະພຸດທະເຈົ້າ ພະທຳ ພະສົງ ເປັນທີ່ເພິ່ງ ທີ່ພວກເຮົາມັກໃຊ້ຄຳວ່າ ພຸດທັງສະລະນັງຄັດສາມິ ຫຼື ພຸດໂທເມນາໂຖ ນະ. ຂ້າພະເຈົ້າຂໍຖືພະພຸດທະເຈົ້າເປັນທີ່ເພິ່ງຕະຫຼອດຊີວິດ ພຸດທັງ ທຳມັງ ສັງຂັງ ຈີວິຕັງ ຍາວະນິບພານັງ ສະລະນັງຄັດສາມິ ນີ້ນະ. ຂ້າພະເຈົ້າຂໍຖືພະພຸດ ພະທຳ ພະສົງເປັນທີ່ເພິ່ງຕະຫຼອດຊີວິດ ຈົນກວ່າຈະເຖິງນິບພານເດ້. ເຮົາຈະມີຄຳກ່າວ ພຸດໂທເມນາໂຖ ພະພຸດທະເຈົ້າເປັນທີ່ເພິ່ງຂອງເຮົາ ເປັນຕົ້ນນະ. ປະການທີສອງ ຕັບປະລາຍະຕະນະຕາ ມີການກ່າວວາຈາດ້ວຍການມອບກາຍຖວາຍຕົນວ່າ ຂ້າພະເຈົ້າຈະຂໍຍຶດຫຼັກນະ ພະລັດຕະນະໄຕ ຄືພະພຸດ ພະທຳ ພະສົງ ເປັນເຄື່ອງດຳເນີນຊີວິດ ຈົນກວ່າຈະໝົດຊີວິດໃນໂລກນີ້. ປະການທີສາມນະ ສິດສະພາວູປະຄຳມະນະ ແປວ່າການກ່າວວາຈາມອບກາຍຖວາຍຕົນເປັນສິດພະລັດຕະນະໄຕ. ເມື່ອເປັນສິດແລ້ວກໍຈະມີການລຸກຮັບຂາບໄຫວ້ ໃຫ້ອາສະນະອຸປະຖາກປະຖຳອີ່ຫຍັງຕ່າງໆ ເປັນຕົ້ນ ໄປໃສກໍຄອຍເບິ່ງແຍງ. ປະການທີຫ້າ ປະນິປາຕະ ມີການກ່າວວາຈາມອບກາຍຖວາຍຕົນວ່າ ຂ້າພະເຈົ້າຈະກະທຳອັນຊະລີກຳກໍດີ ສາມີຈິກຳກໍດີ ດ້ວຍການລຸກຮັບຂາບໄຫວ້ໃຫ້ອາສະນະສະເພາະເຈາະຈົງຕໍ່ພະພຸດ ພະທຳ ພະສົງເທົ່ານັ້ນ. ສີ່ປະການເນາະ ປະການໃດປະການໜຶ່ງ ຊື່ວ່າເຂົ້າເຖິງພະລັດຕະນະໄຕແລ້ວເດ້. ປັດຈຸບັນເຮົາເຂົ້າເຖິງຫຼືຍັງ? ເຂົ້າເຖິງແລ້ວແມ່ນບໍ່? ເຂົ້າເຖິງແລ້ວເດ້. ບາດນີ້ມັນຈະມີເຫດໃຫ້ເສື່ອມອີກເດ້ ອີກປະການໜຶ່ງ. ໂອ້ ມັນຫຼາຍຢ່າງເຮັດໃຫ້ເສື່ອມເນາະ ບໍ່ທຳມະດາ. ແລ້ວມັນຈະມີເຮັດໃຫ້ຂາດອີກເດ້. ບຸກຄົນທີ່ຖືພະລັດຕະນະໄຕເຮັດໃຫ້ຂາດນີ້ກໍມີອີກ. ເຮັດໃຫ້ເສື່ອມນີ້ກໍຈະມີສີ່ປະການອີກນະ. ໜຶ່ງ ອັນຍານະ ບຸກຄົນທີ່ຖືພະລັດຕະນະໄຕດ້ວຍການປາສະຈາກປັນຍາ ບໍ່ໄດ້ສຶກສາເລິກເຊິ່ງໃນຄຸນພະພຸດ ພະທຳ ພະສົງ ເປັນເຫດໃຫ້ບໍ່ເຄົາລົບ, ເມື່ອບໍ່ເຄົາລົບກໍເປັນເຫດໃຫ້ບໍ່ລະນຶກເຖິງຄຸນພະພຸດ ພະທຳ ພະສົງ ເປັນຕົ້ນ. ນີ້ເອີ້ນວ່າເປັນເຫດໃຫ້ບຸກຄົນນັ້ນນີ້ເສື່ອມເດ້, ບໍ່ເຖິງກັບວ່າຂາດ ແລະກໍບໍ່ຈະເລີນອີກ ແລະມີແຕ່ສົ່ງກັບຊຸດ, ສົ່ງແລ້ວມັນກໍຈະຊຸດໆໆໄປເລື້ອຍໆນະ, ເໝືອນດິນທີ່ມັນຈະຊຸດໆໆ ເຈື່ອນໆໆ. ປະການທີສອງນະ ສັງສະຍະ ບຸກຄົນທີ່ຖືພະລັດຕະນະໄຕດ້ວຍຄວາມເຄືອບແຄງລັງເລສົງໄສ ເຊັ່ນວ່າເຮົາເຮັດບຸນໃນພະລັດຕະນະໄຕນີ້ນະ ມັນຊິໄດ້ບຸນຢູ່ບໍ່? ພຸ້ນນະ ມັນມີບຸກຄົນສົງໄສແບບນີ້ຢູ່ເດ້ ໃນໂລກໂຊຊຽວມີເດຍນີ້ນະ ມັນບໍ່ເຫັນວ່າຊິໄດ້ບຸນຈັກເທື່ອຊີ້ນະ. ບໍ່ເຫັນແຕ່ບຸນ, ແຕ່ບຸນເປັນຈັ່ງໃດ? ການທີ່ເຮົາປະພຶດຕາມສິນ ສະມາທິ ປັນຍາ ເອ ມັນຊິໄດ້ບັນລຸມັກຜົນນິບພານຢູ່ບໍ່? ບໍ່ເຫັນມັນຊິໄດ້ບັນລຸຈັກເທື່ອ ຈົນເປັນເຫດແບບນີ້ບໍ່? ໝູ່ອາດຕະມາຈົນສິກຂາລະເພດເທົ່ານັ້ນ ບໍ່ມີອີ່ຫຍັງ ເຮັດສິກຫຼາຍ ມັນຊິເປັນປະມານນີ້ແຫຼະນະ ຄິດບໍ່ອອກບໍ່ເຂົ້າ. ປະຕິບັດກໍປະຕິບັດໄດ້ ບາງອົງປະຕິບັດເຕັມທີ່ ໄປແທບຈະບອກວ່າທຸກສຳນັກ. ຄ້າຍໆ ອາດຕະມາລະຮູ້ສຶກວ່າໄປປະເທດລາວນີ້ເກືອບເບິດແຂວງເລີຍ ຊ່ວງທີ່ວ່າສະແຫວງຫາໂມກຂະທຳ ສະແຫວງຫາຄູບາອາຈານຫັ້ນນະ ບໍ່ທຳມະດາຄືກັນເດ້. ຍັງບໍ່ທັນໄປແຕ່ແຂວງຜົ້ງສາລີ ເບິ່ງດູ ແມ່ນທຳມະດາ. ໄປຜູ້ດຽວເລີຍ ສະໄໝກ່ອນມີເງິນຫຼາຍແລ້ວ ຢາກໄປໃສກໍໄປເນາະ ນະ ໃຊ້ເອງເລີຍ ສະບາຍ ອິດສະຫຼະແບບມີກິເລດ. ແຕ່ປັດຈຸບັນພະຍາຍາມອິດສະຫຼະແບບບໍ່ໃຫ້ມີກິເລດເຈືອປົນ. ຄົນເຮົາມັນມັກອິດສະຫຼະ ເຮັດຕາມອຳເພີໃຈ ແຕ່ຢ່າລືມວ່າອິດສະຫຼະມັນຈະມີສອງຢ່າງ ອິດສະຫຼະແບບກຸສົນ ແລ້ວກໍອະກຸສົນ. ອິດສະຫຼະແບບອະກຸສົນກໍຕາມໃຈ ໂອ້ ກໍສະບາຍອີກແບບໜຶ່ງ ແຕ່ສ່ຽງໄພ ຕາຍໄປແລ້ວໄປອະບາຍ ແບບນີ້. ນີ້ນະ ຖ້າເກີດວ່າເຮົາມີຄວາມລັງເລສົງໄສແບບນີ້ນະ ໂອ້ ຈະເລີນຍາກເລີຍແບບນີ້ ມີແຕ່ຈະເສື່ອມ. ສະນັ້ນຈະບໍ່ຄວນສົງໄສແບບນີ້ນະ ເຊື່ອຜູ້ຮູ້ ຜູ້ຕື່ນ ຜູ້ບອນ ແລ້ວກໍພະຍາຍາມພິສູດ ສຶກສາ ສອບຖາມ ມັນຈະເຮັດໃຫ້ເຮົານີ້ບໍ່ສົງໄສແບບນີ້. ແລ້ວກໍເຮົາກໍເບິ່ງຕົວຢ່າງຫຼາຍໆຄົນ ເພິ່ນປະພຶດຕາມນີ້ ມັນກໍໄດ້ບັນລຸຜົນນິບພານແລ້ວ ນັບບໍ່ຖ້ວນ. ແຕ່ຖ້າຫາກວ່າມີຄົນດຽວເຮັດໄດ້ນີ້ນະ ເຮົາກໍຍັງຊິສົງໄສຢູ່ ແຕ່ອັນນີ້ມັນຫຼາຍຄົນເຮັດໄດ້ແລ້ວ ມັນກໍເປັນຫຼັກຖານພະຍານໄດ້ແລ້ວນະ ແທບຈະບໍ່ຕ້ອງສົງໄສຫຍັງເລີຍ. ນີ້ ຖ້າຫາກວ່າເຮົາສົງໄສແບບນີ້ນະ ຈະເປັນເຫດໃຫ້ບຸກຄົນນັ້ນເສື່ອມໄດ້. ປະການຕໍ່ມາເນາະ ປະການທີເທົ່າໃດ? ທີສີ່ເນາະ ອະນາທະລະ ບຸກຄົນທີ່ຖືພະລັດຕະນະໄຕດ້ວຍຄວາມບໍ່ເອື້ອເຟື້ອຕໍ່ພະທຳວິໄນ ມີການເຮັດຜິດສິນຜິດທຳເປັນຕົ້ນ ດ້ວຍຄວາມບໍ່ຮູ້ສຶກຜິດອີ່ຫຍັງເລີຍ ແບບນີ້ນະ ຫຼືມີຄົນອື່ນເຕືອນ ເໝືອນກັນລະຍານະມິດເຕືອນ ກໍບໍ່ຟັງຈັ່ງຊີ້ນະ. ອັນນີ້ກໍເປັນເຫດໃຫ້ເສື່ອມຄືກັນເດ້. ແລະບັດນີ້ຂາດອີກເດ້ ຄົນທີ່ຖືສະລະນາຄົມ ຫຼືຖືພະລັດຕະນະໄຕນີ້ກໍຂາດໄດ້ຄືກັນ. ຈະມີສອງແບບ ໜຶ່ງ ອະນະວັດຊະ ການຂາດແບບບໍ່ມີໂທດ ໝາຍເຖິງວ່າບຸກຄົນນັ້ນຍັງບໍ່ທັນໄດ້ບັນລຸມັກຜົນນິບພານ ແລະການຂາດສະລະນາຄົມນີ້ຈະມີສະເພາະປຸຖຸຊົນເດີ້. ເຄີຍໄດ້ຍິນບໍ່ສິ່ງແບບນີ້ນະ? ແມ່ອອກຕຸນເຄີຍໄດ້ຍິນບໍ່? ການຂາດສະລະນາຄົມ ບຸກຄົນທີ່ຖືພະລັດຕະນະໄຕແລ້ວກໍຂາດ ເຄີຍໄດ້ຍິນບໍ່? ຍັງບໍ່ເຄີຍໄດ້ຍິນ. ເອົາ ບໍ່ເຄີຍໄດ້ຍິນກໍຟັງແລ້ວກໍຈຳໄວ້ເດີ້. ມັນຈະມີສອງຢ່າງ ມີສະເພາະປຸຖຸຊົນ ພະອະລິຍະບໍ່ມີ ເພາະພະອະລິຍະເຂົ້າເຖິງທຳທີ່ບໍ່ມີຄຳວ່າຕົກຕ່ຳຫວັ່ນໄຫວອີກແລ້ວນະ ຈະມີສະເພາະປຸຖຸຊົນ. ປະການທີໜຶ່ງ ອະນະວັດຊະ ການຂາດແບບບໍ່ມີໂທດ ໝາຍຄວາມວ່າບຸກຄົນນັ້ນຖືພະລັດຕະນະໄຕນີ້ແລ້ວກໍບໍ່ທັນໄດ້ບັນລຸມັກຜົນນິບພານ ຈົນຕະຫຼອດຊີວິດ ສ່ວນພົບຊາດຕໍ່ໄປກໍແລ້ວແຕ່ຊິເປັນໄປອີກແບບໜຶ່ງ ເລື່ອງຂອງເຂົາ. ປະການທີສອງນີ້ ສາວັດຊະ ຂາດແບບມີໂທດ. ຂາດແບບມີໂທດເປັນແບບໃດ? ໝາຍຄວາມວ່າບຸກຄົນນັ້ນນີ້ຖືສະລະນາຄົມ ຖືພະລັດຕະນະໄຕນີ້ແຫຼະຢູ່ດີໆ ແຕ່ວ່າຕໍ່ມາກໍມີຄົນມາຫຼອກຫຼໍ້ຈິດໃຈ ຫຼືເປົ່າຫູອີ່ຫຍັງກໍບໍ່ຈັກແຫຼະ ປ່ຽນທັນທີ ປ່ຽນໄປນັບຖືສິ່ງອື່ນທີ່ຍິ່ງກວ່າພະລັດຕະນະໄຕນະ ເປັນຄູເປັນອາຈານແບບນີ້ ມີຊື່ວ່າບຸກຄົນນັ້ນຂາດແຫຼະ ຂາດເດ້. ເຮົາຈະໄດ້ຍິນມີອັນຍະເດຍລະຖີບາງຈຳພວກມາບວດກັບພະພຸດທະເຈົ້າສະໄໝກ່ອນ. ປຸຖຸຊົນນີ້ສັດທາເໝືອນສຳລີເໝືອນນຸ່ນແຫຼະນະ ທີ່ວາງຢູ່ເທິງແລ້ວກໍລົມພັດປິວເລີຍເດ້. ໄອ້ທີ່ວ່າບວດຊິກໆຫັ້ນນະ ລາວມາບວດນຳພະພຸດທະເຈົ້າ ບວດໄປບວດໄປ ກໍເໝືອນກັບວ່າລາວກໍເຫັນວ່າ ເອະ ຄືບໍ່ເຄັ່ງຄັດອີ່ຫຍັງເລີຍ ໄອ້ທີ່ວ່າປ່ອຍວາງ ປ່ອຍວາງ ຄືເຫັນວ່າຍັງມີຜ້າມີແພຢູ່ວ່າຊັ້ນເດ້. ນີ້ຄືການບໍ່ເຂົ້າໃຈ. ເພິ່ນເຂົ້າໃຈວ່າປ່ອຍວາງນີ້ຕ້ອງປ່ອຍວາງໝົດເລີຍນະ. ໄປເຫັນອັນຍະເດຍລະຖີນີ້ ໂອ້ ສີເປື່ອຍນະ ປາເປື່ອຍ ໂອ້ ຄັກຫຼາຍ ແບບນີ້ ຕ້ອງແບບນີ້ແມ ຄຳວ່າປ່ອຍວາງນະ. ເພາະສະນັ້ນຍັງບໍ່ມີນະມາສອນເລື່ອງປ່ອຍວາງ ບໍ່ຕ້ອງມາສອນ ມັນຕ້ອງແບບນີ້ປ່ອຍວາງ. ເພິ່ນເຂົ້າໃຈແບບນັ້ນ ເພິ່ນກໍລາສິກຂາ. ພະພຸດທະເຈົ້າບໍ່ວ່າຫຍັງ ເອົາໄປ. ບັດນີ້ກໍຢູ່ໄປນຳພວກສີເປື່ອຍເນາະ ກໍຢູ່ໄປຢູ່ໄປ ອ້າວ ກໍເລີ່ມຊັກຈະມີປັນຍາອີກແລ້ວ ພວກກໍກັບມາອີກ. ເອົາແລ້ວ ແບບນີ້ນະ ນີ້ແຫຼະມັນບໍ່ແນ່ນອນ ສັດທາປຸຖຸຊົນ. ຄືການຖືພະລັດຕະນະໄຕນີ້ບໍ່ແມ່ນທຳມະດາເນາະ ມີກ່າວໄວ້ຫຼາຍໆບ່ອນ ມັນມີຄົນນັບປະມານບໍ່ໄດ້ນະ. ຢ່າງເທວະດາຕົນໜຶ່ງ ເທວະຕາພາສິດ ໃນສັງຍຸດຕະນິກາຍ ສັກຂາທະວັກ ບອກວ່າ ເທວະດາກ່າວວ່າ ເຢ ເກຈິ ພຸດທັງ ສະລະນັງ ຄະຕາເສ ນະ ເຕ ຄະມິດສັນຕິ ອະປາຍະພູມິງ ປະຫາຍະ ມະນຸດສັງ ເທຫັງ ເທວະກາຍັງ ປະລິປຸເຣດສັນຕິ ເປັນຕົ້ນ. ມັນຍາວ ແປວ່າຊົນເຫຼົ່າໃດເຫຼົ່າໜຶ່ງທີ່ຖືພະພຸດທະເຈົ້າວ່າເປັນທີ່ເພິ່ງນະ ຊົນເຫຼົ່ານັ້ນຍ່ອມໄປສູ່ສຸຄະຕິ ຫຼັງຈາກແຕກກາຍທຳລາຍຂັນໄປແລ້ວ ຈາກໂລກມະນຸດນີ້ຍ່ອມເຂົ້າເຖິງສວງສະຫວັນ. ເທວະດານີ້ມາກ່າວ ເພາະວ່າເທວະດາຕົນນີ້ໃນສະໄໝເປັນມະນຸດ ລາວກໍຖືພະລັດຕະນະໄຕນີ້ແຫຼະ ແລະບໍ່ທັນໄດ້ບັນລຸທຳຫຍັງເລີຍນະ ກໍເລີຍກ່າວແບບນີ້ຕາມຄວາມເປັນຈິງ. ພະພຸດທະເຈົ້າກໍຮັບຮອງ ແມ່ນໆໆ ຕາມນັ້ນແຫຼະ. ແລະພະໂມກຄັນລານະກໍໄດ້ກ່າວກັບພະທ້າວສັກກະ ຜູ້ເປັນຈອມເທບອີກວ່ານະ ຍະໂຕ ຈະ ໂຂ ເທວານະມິນທະ ພຸດທະ ສະລະນະຄະມະນັງ ໂຫຕິ ເປັນຕົ້ນນະ ວ່າດູລາທ້າວສັກກະ ຜູ້ເປັນຈອມເທບ ບຸກຄົນຜູ້ທີ່ຖືພະພຸດທະເຈົ້າວ່າເປັນ ສະລະນະເປັນຕົ້ນນີ້ນະ ຍ່ອມໄດ້ປະໂຫຍດ. ເມື່ອແຕກກາຍທຳລາຍຂັນໄປແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ແລ້ວຖ້າຫາກວ່າເທວະດາບາງຈຳພວກ ບາງເຫຼົ່າສະໄໝເປັນມະນຸດທີ່ຖືພະລັດຕະນະໄຕນະ ທີ່ຖືພະລັດຕະນະໄຕ ເມື່ອແຕກກາຍທຳລາຍຂັນໄປແລ້ວ ໄປເກີດໃນພົບພູມຂອງເທວະດາ ຍ່ອມໄດ້ຖານະ ຍ່ອມສາມາດຂົ່ມດ້ວຍຖານະ 10 ປະການ ຂົ່ມເທວະດາເຫຼົ່າອື່ນທີ່ບໍ່ໄດ້ນະ ເຂົ້າເຖິງພະລັດຕະນະໄຕນີ້ນະ. ແປກຄືກັນນະ ເທວະດາທີ່ບໍ່ໄດ້ເຂົ້າເຖິງພະລັດຕະນະໄຕ ກໍໄປເກີດເປັນເທວະດາໄດ້ບໍ່? ອັນນີ້ກໍເປັນຄຳຖາມ ສາມາດສຶກສາພ້ອມກັນໄດ້ນະ. ຢ່າລືມເດີ້ວ່າເພິ່ນບອກວ່າສາສະໜາອື່ນເຂົ້າເຖິງສະຫວັນໄດ້ຄືກັນ ແຕ່ບໍ່ສາມາດໄປນິບພານໄດ້. ການໃຫ້ທານໄປສະຫວັນໄດ້ບໍ່? ໄດ້. ເພິ່ນກ່າວໄວ້ໃນອະນຸປຸບພິກະຖາເນາະ ວ່າຄົນທີ່ເຮັດບຸນກິລິຍາວັດຖຸໄປສະຫວັນໄດ້ໝົດເລີຍ ທັງຫົກຊັ້ນ. ສະແດງວ່າໄປໄດ້ເນາະ ບໍ່ຍາກ. ແຕ່ການທີ່ຈະໄປນິບພານນີ້ ໂອ້ ຕ້ອງອະລິຍະມັກເດ້ນະ ຕ້ອງຮູ້ຈັກອະລິຍະມັກ ຕ້ອງເປັນໄປຕາມສິນ ສະມາທິ ປັນຍາ. ຍ່ອມຂົ່ມເທວະດາເຫຼົ່າອື່ນດ້ວຍຖານະ 10 ປະການ. ໜຶ່ງ ມີອາຍຸອັນເປັນທິບ, ສອງ ວັນນະອັນເປັນທິບ, ສາມ ມີຍົດອັນເປັນທິບ, ສີ່ ມີອະທິປະໄຕ ຄວາມເປັນໃຫຍ່. ສຸກກ່ອນນະ ມີສຸກອັນເປັນທິບ ມີສຸກຫຼາຍ. ອັນທີຫ້າ ມີອະທິປະໄຕ ຄືຄວາມເປັນໃຫຍ່ອັນເປັນທິບ. ປະການທີຫົກ ມີຮູບອັນເປັນທິບ. ປະການທີເຈັດ ມີສຽງ ກິ່ນ ລົດ ໂຜດຖົບພະອັນເປັນທິບ. ນັ້ນແຫຼະ 10 ປະການ ຮູບ ສຽງ ກິ່ນ ລົດ ໂຜດຖົບພະ ຫ້າປະການ ກັບອີກຫ້າປະການ ເປັນ 10 ປະການ. ນີ້ແຫຼະ ຍ່ອມຂົ່ມເທວະດາເຫຼົ່າອື່ນ ດ້ວຍຖານະ 10 ປະການນີ້ແຫຼະ ບໍ່ແມ່ນທຳມະດາເນາະ. ບັດນີ້ມີບຸກຄົນໜຶ່ງເດ້ ທີ່ວ່າລາວບໍ່ໄດ້ບັນລຸມັກຜົນນິບພານດອກ ລາວເກີດໃນຍຸກພຸ້ນແຫຼະ ທີ່ຈິງກໍເກີດມາດົນຫຼາຍແລ້ວລະ ແຕ່ວ່າເພິ່ນເລົ່າຕັ້ງແຕ່ຍຸກພະພຸດທະເຈົ້າ ພະນາມວ່າວິອະໂນມະທັດສີ. ທ້າວນ້ອຍຜູ້ນີ້ນະ ຕັ້ງແຕ່ເກີດມາແລ້ວກໍພໍ່ແມ່ກໍພາໄປວັດຟັງທຳ ຍາມສິນ ແລ້ວກໍໄດ້ອຸປະນິໄສເໝືອນເດັກນ້ອຍແບບນີ້ແຫຼະ ເນີ້ຍ ພວກນ້ອງນ້ອຍເຍົາວະຊົນແບບນີ້ນະ ກໍຝຶກຝົນຕັ້ງແຕ່ດຽວນີ້ ມັນຈະໄດ້ອຸປະນິໄສ. ປາກົດວ່າຢູ່ມາວັນໜຶ່ງ ພໍ່ແມ່ລາວກໍຕາບອດ ກໍເລີຍໄປຫາຢາ ຫາບ່ອນຫຼາຍທີ່ປົວໂລກຕາບອດນີ້ນະ ກໍບໍ່ເຊົາ. ລາວກໍເລີຍຄິດວ່າ ໂອ້ ເຮົາບໍ່ໄດ້ບວດແຫຼະ. ຕອນລາວໄປວັດຫັ້ນນະ ບາງທີລາວກໍໄປວິເວກ ໄປບ່ອນສະຫງົບໆຂອງລາວນະ ທ້າວນ້ອຍຜູ້ນີ້ນະ. ໂອ້ ລາວສະຫຼາດຕັ້ງແຕ່ນ້ອຍໆເວີຍ. ກໍມີຄວາມຄິດໃນໃຈກ່ອນໜ້ານັ້ນວ່າ ເຮົານີ້ນະ ເຮົາເກີດມາ ເຮົາໄດ້ຍິນໄດ້ຟັງທຳມະວິໄນພະພຸດທະເຈົ້າປະເສີດຫຼາຍ. ການເກີດກໍເປັນທຸກ ແກ່ກໍເປັນທຸກ ຕາຍກໍເປັນທຸກນີ້ນະ ເປັນຕົ້ນ. ການເກີດສະເຫວີຍພົບຊາດບໍ່ຈົບບໍ່ສິ້ນນີ້ ເຮົານີ້ຄວນທີ່ຈະອອກບວດສັກວັນໜຶ່ງ ເມື່ອເຮົາໃຫຍ່ຂຶ້ນມາແລ້ວ ໄດ້ອາຍຸ ໄດ້ກົດໄດ້ເກນ ຄວນທີ່ຈະອອກບວດ ແລ້ວກໍອຸທິດພະພຸດ ພະທຳ ພະສົງ ປະຕິບັດເຄັ່ງຄັດ ເພື່ອທີ່ຈະຕັດພົບຊາດແບບນີ້. ແຕ່ຈັ່ງໃດ ຢູ່ມາວັນໜຶ່ງບໍ່ຄາດຄິດ ພໍ່ແມ່ກໍຕາບອດ. ລາວກໍເລີຍຄິດນະ ເອົາລະ ຄັນເປັນຈັ່ງຊີ້ ເຮົາກໍບໍ່ໄດ້ບວດແລ້ວຊາດນີ້ນະ ບໍ່ເປັນຫຍັງ ລາວວ່າ. ທຳມະດາວ່າ ແຕ່ວ່າເມື່ອເຮົາບໍ່ໄດ້ອອກບວດ ຄົນທັງຫຼາຍ ສັດທັງຫຼາຍນັ້ນຈະຖືກຄວາມມືດກິເລດສາມກອງ ລາຄະກິ ໂທສະກິ ໂມຫະກິ ຄອບງຳຢູ່ຕະຫຼອດເວລາ. ການທີ່ເຮົາຈະໃຊ້ຊີວິດແບບບໍ່ມີທີ່ຈັ້ງທີ່ເພິ່ງ ດ້ວຍຄວາມປະໝາດນີ້ ກໍຕາຍໄປແລ້ວຊິໄປສູ່ອະບາຍ ບໍ່ສົມຄວນເດ້. ສະນັ້ນລາວກໍເລີຍເຂົ້າໄປວັດ ແລ້ວກໍໄປພໍ້ພະອັກຄະສາວົກຂອງພະພຸດທະເຈົ້າ ກໍເລີຍຮັບສະລະນາຄົມ ຮັບສິນ ຮັບພອນ ແລ້ວກໍຟັງເລື່ອງກ່ຽວກັບພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ດ້ວຍຄວາມເຂົ້າໃຈດີ ທ້າວນ້ອຍຜູ້ນີ້ນະ. ແລະ ຫຼັງຈາກນັ້ນລາວກໍກັບໄປເຮືອນ ແລ້ວກໍສູດສາທະຍາຍ ຫຼືວ່ານຶກເຖິງຈະເລີນພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິຕະຫຼອດ. ອາຍຸຂອງຄົນບຸກຄົນໃນສະໄໝນັ້ນນະ 100,000 ປີ. ໂອ້ ໂຄດດົນເດ້ 100,000 ປີ. ລາວກໍເຮັດຕະຫຼອດ ຈົນພໍ່ແມ່ກໍເສຍໄປ. ຊະນິດທີ່ວ່າລາວກໍຈະເລີນບໍ່ໃຫ້ປະໝາດເລີຍ ບໍ່ມີກິເລດບໍ່ເຂົ້າມາແຊກເລີຍ ຂະໜາດນັ້ນນະ ເຖິງຂະໜາດນັ້ນນະ. ແບບຕະຫຼອດໆ ນຶກເຖິງພຸດທຳພະສົງ ເວັ້ນເສຍແຕ່ເພິ່ນຊິອາບນ້ຳໃຫ້ພໍ່ໃຫ້ແມ່ ປ້ອນເຂົ້າປ້ອນນ້ຳຈັ່ງຊີ້ບໍ ທີ່ຈະຄິດເລື່ອງພໍ່ແມ່ຫັ້ນນະ. ທີ່ເຫຼືອເວລາວ່າງໆນີ້ ຄິດແຕ່ເລື່ອງພະພຸດ ພະທຳ ພະສົງ. ບາງຄັ້ງບາງເວລາລາວກໍສູດສາທະຍາຍ ພຸດທະ ອິຕິປິໂສ ພະຄະວາ ອະລະຫັງ ສຳມາ ຈັ່ງຊີ້ນະ ບໍ່ໃຫ້ຄິດເລື່ອງອື່ນເລີຍ. ໂອ້ ບໍ່ຕ້ອງໄປຮູ້ໄປເຫັນໄປສະຫຼາດອີ່ຫຍັງຢ່າງອື່ນ ເຮັດແບບນີ້ຕາຍໄປແລ້ວ. ນີ້ເລົ່າຫຍໍ້ໆນີ້ ຫຼັງຈາກລາວຕາຍໄປ ລາວໄປເກີດໃນສະຫວັນ ແລ້ວກໍມີນາງຟ້າທີ່ອັບປະສອນ ໄປເກີດເປັນເທວະບຸດເທວະດານີ້ນັບບໍ່ຖ້ວນ ຜ່ານເບິດເລີຍທຸກຫົກຊັ້ນເທວະດາ. ແລ້ວກໍໄປເກີດເປັນທ້າວສັກກະນີ້ກໍ 80 ຊາດ. ກັບມາເກີດໃນໂລກມະນຸດອີກ ເປັນພະເຈົ້າຈັກກະພັດນີ້ນະ. ພະເຈົ້າຈັກກະພັດນີ້ບໍ່ແມ່ນທຳມະດານີ້ ຢ່າງອາຈານສຸໂຍສັກກະຍາຍວັງເຊົ້ານີ້ ບໍ່ແມ່ນໃຜຈະເປັນພະເຈົ້າຈັກກະພັດ. ໄດ້ງ່າຍໆ ຈັກກະພັດອາເມລິກາ ຈັກກະພັດຍີ່ປຸ່ນ ບໍ່ແມ່ນຈັ່ງຊັ້ນ. ກໍຍັງແປກຢູ່ ເຂົາເອົາສັບນີ້ໄປໃສ່ຈັ່ງໃດ ເຂົາກໍອາດຈະເຂົ້າໃຈແບບຄວາມໝາຍໄນຍະຂອງເຂົາແຫຼະນະ ກໍບໍ່ເປັນຫຍັງ. ພະເຈົ້າຈັກກະພັດແທ້ໆນະ ໂອ້ ມີມ້າແກ້ວ ຊ້າງແກ້ວ ແມ່ນບໍ່ລະ ແກ້ວເຈັດປະການ ແມ່ນທຳມະດາເດ້. ແລ້ວກໍຄຸມທະວີບທັງສີ່ ມະຫາສະໝຸດທັງສີ່ ທຸກຢ່າງຂຶ້ນກັບເພິ່ນເບິດເລີຍ. ແລ້ວກໍມີຕົ້ນກາລະປະພຶກພຸ້ນເດ້ ມີຕົ້ນກາລະປະພຶກ ຜູ້ໃດຢາກໄດ້ຫຍັງກໍໄປເອົານຳເພິ່ນໄດ້ ໄປເອົາວີໂກ້ກໍໄດ້ ອາຈານໃຫຍ່ອຸດອນເທດມື້ນັ້ນ ເພິ່ນກໍເວົ້າຕາມຍຸກຕາມສະໄໝຫັ້ນແຫຼະໄປ. ສະໄໝນີ້ກໍວີໂກ້ແລ້ວເນາະ ວີໂກ້ເປັນຕົ້ນນະ ໂທລະສັບມືຖື ຄອມພິວເຕີໄປ. ສະໄໝກ່ອນກໍຊິເອົາອີກແບບໜຶ່ງ. ໝາຍຄວາມວ່າ ຖ້າເກີດໃນຍຸກພະເຈົ້າຈັກກະພັດນີ້ ຈະບໍ່ລຳບາກເລີຍ ອາໄສເພິ່ນເບິດເລີຍ. ແລະຜູ້ໃດຊິມາຂ້າເພິ່ນນີ້ບໍ່ໄດ້ ຕາຍດັບ. ຈະໄປຍິງປືນລະເບີດປະລະມະນູນິວເຄລຍໃຫ້ເພິ່ນບໍ່ແຕກເລີຍ ຈະບອກໃຫ້ນະ. ເພາະສະນັ້ນ ສິໂລລາບນະ ແລະເປັນຄົນທີ່ເຮັດບຸນຫຼາຍຂະໜາດ ແລະຕາຍໄປແລ້ວຕ້ອງໄປເກີດໃນສະຫວັນຊັ້ນໃດນະ? ອາຈານສຸນໂຍເວົ້າມື້ເຊົ້ານີ້ ຈື່ບໍ່? ຕ້ອງໄປເກີດໃນສະຫວັນຊັ້ນເທົ່ານັ້ນ ຊັ້ນນັ້ນເທົ່ານັ້ນ. ຊັ້ນໃດ? ເອົາ ລຸ້ນ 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 ອາຈານສຸນໂຍເວົ້າມື້ເຊົ້າເລີຍເດ້. ນະ ເປັນຄົນທີ່ມີບຸນຫຼາຍເດ້ ພະເຈົ້າຈັກກະພັດ. ສະນັ້ນ ທ້າວນ້ອຍຜູ້ນີ້ນະ ລາວເກີດເປັນພະເຈົ້າຈັກກະພັດນີ້ 75 ຊາດ. ເບິ່ງດູ ພະເຈົ້າຈັກກະພັດນີ້ບໍ່ແມ່ນທຳມະດາ ຈະເກີດຂຶ້ນບໍ່ແມ່ນທຳມະດາເດ້. ຖ້າຍຸກພະເຈົ້າຈັກກະພັດເກີດຂຶ້ນນີ້ ບໍ່ແມ່ນຖານະ ບໍ່ແມ່ນໂອກາດທີ່ພະພຸດທະເຈົ້າຈະເກີດພ້ອມກັນ. ເພາະຫຍັງ? ເຫດຜົນເພາະຫຍັງ? ເຂົ້າໃຈບໍ່? ເປັນຫຍັງພະໂພທິສັດ ເອີຍ ຂໍອະໄພ ເປັນຫຍັງພະເຈົ້າຈັກກະພັດກັບພະພຸດທະເຈົ້າຈຶ່ງບໍ່ເກີດພ້ອມກັນ? ອາດຕະມາກໍສົງໄສແຕ່ກ່ອນ ເປັນຫຍັງວະຊີ້ນະ. ປາກົດວ່າພໍໄປຮູ້ຂໍ້ມູນບອກວ່າ ຄົນຈະບໍ່ສົນໃຈພະພຸດທະເຈົ້າ ເພາະວ່າທຸກຢ່າງກໍມີຢູ່ມີກິນນຳພະເຈົ້າຈັກກະພັດເບິດເລີຍ. ເຂົາຈະໄປສົນໃຈແຕ່ພະເຈົ້າຈັກກະພັດ ແລ້ວກໍມີຄວາມສຸກຫຼາຍ. ມັນຈະບໍ່ເຫັນທຸກ ມັນຈະເອົາຄວາມທຸກອີ່ຫຍັງໄປຟັງເພິ່ນ? ເຫັນທຸກຈຶ່ງເຫັນທຳເດ້. ມັນມີແຕ່ຄວາມສຸກຫຼາຍ ມັນແທບຈະບໍ່ຮູ້ສຶກແລ້ວຄຳວ່າທຸກນີ້ນະ. ນີ້ ແລ້ວຄົນກໍຈະສົນໃຈແຕ່ພະເຈົ້າຈັກກະພັດ ຈະບໍ່ສົນໃຈພະພຸດທະເຈົ້າ ແບບນີ້ ເຫັນບໍ່? ມັນເລີຍບໍ່ແມ່ນຖານະ ບໍ່ແມ່ນໂອກາດ ແບບນີ້ເປັນຕົ້ນ. ເຫດຜົນນີ້ກໍສົມຄວນເວີຍ ສົມຄວນແລ້ວ. ແລ້ວກໍພະປັດເຈກະພຸດທະເຈົ້າກໍບໍ່ເກີດຄືກັນເດ້. ແຕ່ວ່າຖ້າພະປັດເຈກະພຸດທະເຈົ້າເກີດ ພະລາຊາຕາມບ້ານນ້ອຍເມືອງໃຫຍ່ເກີດໄດ້ຢູ່ ແຕ່ພະເຈົ້າຈັກກະພັດຈະບໍ່ເກີດ ແລະພະພຸດທະເຈົ້າກໍຈະບໍ່ເກີດອີກຄືກັນ. ຍຸກທີ່ມີພະປັດເຈກະພຸດທະເຈົ້າ ຄືຍຸກນັ້ນຈະບໍ່ມີພະພຸດທະເຈົ້າ ເຫັນບໍ່? ຍຸກທີ່ມີພະພຸດທະເຈົ້າກໍຈະບໍ່ມີພະປັດເຈກ ແລະກໍພະເຈົ້າຈັກກະພັດ ເຫັນບໍ່? ຈະສະຫຼັບກັນເດ້. ເພາະສະນັ້ນຍຸກທີ່ວ່າມັນວ່າງໂລກນີ້ນີ້ນະ ເຖິງແມ່ນວ່າມັນບໍ່ມີພະພຸດທະເຈົ້າ ກໍຍັງມີພະປັດເຈກ ຫຼືພະເຈົ້າຈັກກະພັດເດ້. ຈັ່ງຊັ້ນ ຖ້າບຸກຄົນໃດເຮັດບຸນກໍຍັງຊິພໍ້ຢູ່ ນັກປາດບັນດິດ ພໍ້ພະປັດເຈກ ພໍ້ພະເຈົ້າຈັກກະພັດ ອັນນີ້ກໍຍັງດີນະ. ເຮົານີ້ນະ ບໍ່ສາມາດທີ່ຈະບົ່ງບອກໄດ້ວ່າ ພົບຊາດຫຼັງຈາກເຮົາຕາຍຈາກຊາດນີ້ ບອກບໍ່ໄດ້ເລີຍ. ຍັງຈະຕ້ອງເກີດຕາຍ ເກີດຕາຍ ເກີດມາ ເກີດມາ ຕາຍໄປ ຕາຍໄປ. ອາດຈະຮອດຍຸກພະສີພັນລະຍະເມດໄຕກໍໄດ້ ໃນພັນທະນາການນີ້ນະ. ຍັງອີກອົງໜຶ່ງທີ່ຈະລົງມາຕັດສະຮູ້ໄດ້. ແຕ່ຖ້າເປັນໂສດາບັນເມື່ອໃດ ບອກໄດ້ພົບຊາດສູງສຸດເຈັດຊາດ ສັດຕະຄັດຕຸໂກ ສັດຕະຄັດຕຸ ໂກລັງໂກລະ ປະມານສາມຊາດກາງໆເນາະ ນ້ອຍໆ ກໍເອກະພີຊີໜຶ່ງຊາດກໍຈະພົ້ນເດ້. ບໍ່ແມ່ນທຳມະດາເດ້. ແຕ່ເຮົາ ໂອ້ຍ ຍັງບໍ່ທັນໄດ້ເປັນພະໂສດາບັນເດ້. ໂອ້ ເຮັດບຸນຫຼາຍໆເຖາະ ຍັງຊິໄດ້ເກີດຕາຍ ເກີດຕາຍອີກຫຼາຍເລີຍແຫຼະ. ໂອ້ ເມື່ອຍ ໂຄດເມື່ອຍເລີຍນະ. ຊີວິດຄືການເດີນທາງໄກນີ້ແຫຼະ ເດີນທາງທີ່ແທ້ຈິງ ເດີນທາງໃນວັດຕະສົງສານ. ອະນາຄົດບໍ່ສາມາດທີ່ຈະບົ່ງບອກໄດ້ຊັດເຈນ ຄະຕິຂອງປຸຖຸຊົນວ່າຕາຍໄປແລ້ວຈະໄປເກີດເປັນອີ່ຫຍັງ ພະພຸດທະເຈົ້າວ່າບໍ່ແນ່ນອນ ຄະຕິຂອງປຸຖຸຊົນ. ແຕ່ວ່າພໍທີ່ຈະບົ່ງບອກໄດ້ນິມິດໝາຍເລື່ອນລາງໆເນາະ ໄດ້ວ່າປັດຈຸບັນນີ້ເຮົາກຳລັງເຮັດອີ່ຫຍັງຢູ່ ເຮົາເຮັດແບບໃດ ສັ່ງສົມແບບໃດ ຕາຍໄປແລ້ວກໍຈະໄປແບບນັ້ນແຫຼະ ພໍທີ່ຈະໄດ້ບົ່ງບອກຈັ່ງຊັ້ນ. ນີ້ມັນໂຄດສ່ຽງໃນຊີວິດພວກເຮົາ. ແລະທ້າວນ້ອຍນີ້ນະ ເພິ່ນບອກອີກຕໍ່ໄປວ່າ ຫຼັງຈາກທີ່ລາວໄປເກີດເປັນພະເຈົ້າຈັກກະພັດໃນໂລກນີ້ນະ ນັບບໍ່ຖ້ວນ 75 ຊາດ. ສ່ວນເກີດເປັນພະລາຊາຕາມບ້ານນ້ອຍເມືອງໃຫຍ່ນີ້ນັບບໍ່ຖ້ວນເລີຍ. ດ້ວຍອຳນາດວິບາກກຳທີ່ລາວສູດສັນລະເສີນພຸດທະຄຸນ ທຳມະຄຸນ ສັງຄະຄຸນ ແລ້ວກໍຈະເລີນນຶກເຖິງພຸດທານຸສະຕິ ທຳມະ ສັງຄະນັ້ນແຫຼະ. ແລ້ວລາວບອກວ່າໃນຄາຖາອີກໜຶ່ງຕອນທ້າຍບອກວ່າ ຈຳຄາຖາບາລີບໍ່ໄດ້ ຈຳໄດ້ແຕ່ຄຳແປບອກວ່າ ນີ້ນາທ່ານທັງຫຼາຍ ດ້ວຍເຫດດ້ວຍກຸສົນລະກຳທີ່ເຮົາໄດ້ສັ່ງສົມມາຍາວນານ ຕັ້ງແຕ່ກັບນີ້ເປັນຕົ້ນໄປ ໝາຍຄວາມວ່າຕັ້ງແຕ່ກັບປັດຈຸບັນນະ ຍ້ອນໄປອະດີດ ຕັ້ງແຕ່ຍຸກພະພຸດທະເຈົ້າພະນາມວ່າອະໂນມະທັດສີ ຖ້າຈະນັບຕັ້ງແຕ່ພຸດທະເຈົ້າພະນາມວ່າອະໂນມະທັດສີ ຈົນຮອດພຸດທະເຈົ້າຂອງເຮົາ ໜຶ່ງ ສອງ ສາມ ສີ່ ຮອດປະມານ ຜ່ານໄປ 19 ພະອົງນີ້ນະ ແລະພຸດທະເຈົ້າໜຶ່ງໆນີ້ນະ ພຸດທະດອນໜຶ່ງນີ້ ໂອ້ໂຫ ໂຄດດົນໂຄດນານເລີຍ. ນານດົນຂະໜາດ. ຄຳວ່າທຸກຄະຕິ ວິນິບາດ ນະລົກນີ້ບໍ່ຮູ້ເລີຍ. ນີ້ຄຳວ່າເທົ່າກັບວ່າປິດອະບາຍະພູມ. ນີ້ຢາກຈະແນະນຳເຮັດບຸນແບບນີ້. ຖ້າບຸກຄົນຢາກຈະ ໂອ້ຍ ບໍ່ຢາກໄປອະບາຍະພູມສີ່ເດ້ ມັນລຳບາກ ໄປເກີດເປັນສັດນະລົກ ເປດ ອະສຸລະກາຍ ສັດເດຍລະສານ ເຮັດບຸນແບບນີ້ ແຕ່ບໍ່ແມ່ນທຳມະດາເດ້. ຈະເລີນພຸດທານຸສະຕິ ທຳມະ ສັງຄານຸສະຕິຕະຫຼອດ ຕິດຕໍ່ຕໍ່ເນື່ອງ ແລະ ນຶກເຖິງຕະຫຼອດ. ເພາະສະນັ້ນ ຖ້າຫາກວ່າເຮົາຍັງບໍ່ທັນໄດ້ປິດອະບາຍະພູມສີ່ ບໍ່ທັນໄດ້ເປັນພະໂສດາບັນ ເຮົາກະພະຍາຍາມຈະເລີນພຸດທະຄຸນ ທຳມະຄຸນ ສັງຄຸນນີ້ແຫຼະ ທັງສາທະຍາຍກະສາທະຍາຍ ທັງນຶກດ້ວຍຈິດກະ ດ້ວຍຈິດດ້ວຍໃຈກະນຶກເຖິງຄຸນເພິ່ນ ເວລາວ່າງໆເນາະ. ນີ້ມັນຈະເປັນທີ່ເພິ່ງ ນີ້ນະ ເພິ່ນເກີດເປັນພະລາຊານັບບໍ່ຖ້ວນເດ້. ແລ້ວກະເພິ່ນບອກວ່າ ບໍ່ແມ່ນແຕ່ເທົ່ານັ້ນ ໄປເກີດພົບພູມໃດກໍຕາມ ຂ້າພະເຈົ້າ ຫຼື ອາດຕະມາພາບ ຊາດສຸດທ້າຍເພິ່ນໄດ້ບວດເນາະ ຊາດສຸດທ້າຍເພິ່ນໄດ້ບວດ ເພິ່ນບອກວ່າ ນີ້ນະ ສະໄໝນັ້ນນະ ຕອນບໍ່ທັນໄດ້ບັນລຸເປັນພະອະລະຫັນນີ້ນະ ຕອນນີ້ນີ້ເພິ່ນເປັນພະອະລະຫັນແລ້ວ ເພິ່ນເລົ່າສູ່ຟັງອະດີດຂອງເພິ່ນ ກະໄດ້ຖານະຄຸນວິເສດແປດປະການ. ປະການທີໜຶ່ງ ໄປສະຖານທີ່ໃດກໍຕາມ ຈະມີຄົນຕ້ອນຮັບຂັບສູ່ ໂອ້ ຄຶກຄື້ນ ໄປທາງໃດກໍຈະມີຄົນຕ້ອນຮັບ ບໍ່ວ່າຈະເປັນມະນຸດ ແລະ ເທວະດາ ປາດໂທ້ ພິລຶກຂະໜາດ. ປະການທີສອງ ເປັນເຫດໃຫ້ເພິ່ນນີ້ໄດ້ມີສະຕິປັນຍາສະຫຼາດຫຼັກແຫຼມຫຼາຍ. ປະການທີສາມ ເປັນເຫດໃຫ້ເພິ່ນນີ້ມີເທວະບຸດເທວະດາທັງຫຼາຍປະພຶດປະຕິບັດຄອຍຕາມ. ໃນໂລກນີ້ອາດຕະມາເທົ່າທີ່ອ່ານເບິ່ງເນາະ ມັນບໍ່ຄ່ອຍມີຈັກຄົນນີ້ທີ່ຈະເຮັດໃຫ້ເທວະດາທັງຫຼາຍນີ້ຍອມປະພຶດປະຕິບັດຕາມ ສະແດງວ່າບຸກຄົນນັ້ນນີ້ບໍ່ທຳມະດາ ຕ້ອງເປັນຄົນທີ່ປະພຶດດີປະຕິບັດຊອບພໍສົມຄວນເດ້ ບໍ່ທຳມະດາ. ແລ້ວກໍປະການທີສີ່ ໄດ້ໂພຄະຊັບນັບບໍ່ຖ້ວນ ມີຄົນມາໃຫ້ຕະຫຼອດ ເຄື່ອງບັນນາການນີ້ນະ ໂອ້ ໄດ້ຕະຫຼອດຈົນຂີ້ຄ້ານຮັບໄດ້ໄປ. ແຕ່ເຮົານະ ໂອ້ ບໍ່ຂີ້ຄ້ານແລ້ວເນາະ ບໍ່ມີ. ປະການທີຫ້າ ເພິ່ນບອກວ່າເກີດມາພົບໃດຊາດໃດ ໃນໂລກມະນຸດນີ້ຈະມີຜິວພັນເໝືອນຄຳ. ຜິວພັນຂອງເພິ່ນນີ້ຈະອອກແບບທອງຄຳ ແບບຄຳ ທອງຄຳມັນກໍຊິເຫຼືອງໆຈັກໜ້ອຍແລ້ວເນາະ ແຕ່ບໍ່ຂາວ. ປະການທີຫົກ ເພິ່ນບອກວ່າເປັນເຫດໃຫ້ຂ້ານ້ອຍ ຫຼື ຂ້າພະເຈົ້າອາດຕະມາພາບນີ້ນະ ມີໄຫວພິບປະຕິພານໃນການແກ້ບັນຫາ. ບັນຫາຢູ່ໃສນີ້ ຖ້າເພິ່ນໄດ້ໄປແກ້ນີ້ເດັດຂາດ ຈະຂຶ້ນໂຮງຂຶ້ນສານກໍຕາມ ເຮົາຢ່າວ່າແຕ່ບັນຫາຄົນອື່ນ ຫຼື ບັນຫາຕົວເອງກໍຍັງແກ້ບໍ່ໄດ້ນະ ເພິ່ນນີ້ແກ້ສະບາຍໆ. ເປັນຜູ້ມີໄຫວພິບປະຕິພານ ມັນເໝືອນ AI ເນາະ ຖາມປຶບຕອບປັບ ຖາມປຶບຕອບປັບ ແບບນີ້ນະ ບໍ່ແມ່ນທຳມະດາ ບໍ່ແມ່ນບຸກຄົນໃດທີ່ຈະມີໄອ້ປັນຍາປະຕິພານຕົວນີ້ງ່າຍໆເດ້. ເພາະບາງທີ ໂອ້ ເຖິງແມ່ນວ່າມີສະຕິປັນຍາຫຼາຍ ແຕ່ວ່າເວລາຈະຕອບບັນຫາ ຈະແກ້ບັນຫາ ໂອ້ຍ ກວ່າຊິໂຫຼດນີ້ ປາດໂທ້ ມັນບໍ່ມາຊ້ຳ. ບາງທີ ເມື່ອກີ້ນີ້ອາດຕະມາຍັງບໍ່ມາເລີຍ ພະຍາຍາມໂຫຼດເຂົ້າມາ ບໍ່ມາເລີຍ. ໂອ້ໂທ້ ສູດໜຶ່ງທີ່ຈະຫ້າປະການນັ້ນນະ ຖ້າຜູ້ໃດຈຳໄດ້ຊ່ວຍບອກ. ອັນນີ້ປະການທີຫົກ ປະການທີຫົກນີ້ ເພິ່ນເປັນເຫດໃຫ້ເພິ່ນນີ້ ປະການທີຫ້າເນາະ ເປັນເຫດໃຫ້ເພິ່ນໄດ້ມີສະຕິປັນຍາທີ່ກ່ຽວກັບເອີ້ນວ່າປະຕິພານະນີ້ ສາມາດແກ້ໄຂບັນຫາໂຕ້ຕອບໂຕ້ວາທີນີ້ນະ ສັບພັນທັນໃຈ ວ່ອງໄວເດັດຂາດ ສຽບຂາດ ແລະ ເດັດຂາດ ແລະ ຈົບຄືຈົບເລີຍຊີ້ນະ ຈົບຄືຈົບ ເຄຍເລີຍນະ ບໍ່ຕ້ອງມາອີກສອງສາມອີກ. ໂອ້ ບໍ່ທຳມະດາ. ປະການທີຫົກ ເພິ່ນບອກວ່າດ້ວຍອຳນາດບຸນກຸສົນທີ່ຂ້ານ້ອຍ ຫຼື ອາດຕະມາພາບ ສັນລະເສີນພະລັດຕະນະໄຕຕະຫຼອດຄົນອາຍຸ 100,000 ປີສະໄໝນັ້ນນີ້ນະ ດ້ວຍເຫດນັ້ນນະ ເປັນເຫດໃຫ້ຂ້ານ້ອຍນີ້ມີຄວາມບໍ່ຫວັ່ນໄຫວ ສະທົກສະທ້ານຢ້ານກົວ ເວລາໄປສູ່ທ່າມກາງມິດ ອາມາດ ຍາດ ສາຍໂລຫິດ ຫຼືວ່າບໍລິສັດ ຂັດຕິຍະບໍລິສັດ ເປັນຕົ້ນນີ້ນະ ພາມບໍລິສັດ ພຸດທະບໍລິສັດ ກໍຈະເປັນຄົນທີ່ບໍ່ສະທົກສະທ້ານຫວັ່ນໄຫວ. ໂອ້ ສະແດງວ່າເປັນຄົນມີສິນ ເພາະວ່າອານິສົງຂອງຜູ້ທີ່ມີສິນ ພຸດທະເຈົ້າບອກວ່າເວລາໄປນັ່ງຢູ່ທ່າມກາງບໍລິສັດນີ້ ຈະເປັນຄົນບໍ່ເກີ້ເຂີນ ເປັນຄົນອາດຫານ ເປັນຄົນ ໂອ້ ດູດີສະຫງ່າຜ່າເຜີຍ. ມັນຈະມີສອງແບບຢູ່ເດ້ ບາງຄົນ ເອີຍ ຂ້ອຍບໍ່ຢ້ານຄືກັນ ໄປຢູ່ ແຕ່ວ່າເຈົ້າໄປຮ້າຍ ໄປວ່າ ໄປດ່າ ໄປຕີ ບໍ່ຢ້ານຄືກັນ ບໍ່ແມ່ນແບບນັ້ນ. ອັນນີ້ແບບວ່າເປັນຄົນປະພຶດດີປະຕິບັດຊອບ ແລ້ວກໍເວລາຖືກຖາມບັນຫາກໍຕອບແບບສະຫງ່າຜ່າເຜີຍ ອາດຫານ ແບບນັ້ນ ປະພຶດດີ ໝາຍເຖິງປະພຶດດີ ໝາຍເຖິງວ່າໄປຢູ່ໃນແວດວົງຄົນທີ່ດີ. ຖ້າຫາກວ່າເຮົາບໍ່ມີສິນນີ້ນະ ໄປຢູ່ທ່າມກາງພຸດທະບໍລິສັດ ມັນຈະຮູ້ສຶກເຂີນໆ ບໍ່ອາດຫານເດ້ ປະມານນັ້ນ. ອາດຕະມາເຄີຍເປັນຕົວນີ້ແຕ່ກ່ອນ ໂອ້ ເຄີຍເປັນເລີຍ ກໍຮູ້ສຶກວ່າສັ່ນໆໜ້ອຍໜຶ່ງ ໄປບ່ອນທີ່ເຂົາເຈົ້າປະຕິບັດເຄັ່ງຄັດ ໂອ້ ຈົນກວ່າໄດ້ຊຳລະສິນຂອງຕົນເອງ ສະບາຍອີ່ຫຼີ. ອັນນີ້ຕົງປະເດັນເລີຍ. ປະການທີແປດ ເພິ່ນໄດ້ອານິສົງອັນໜຶ່ງຄື ເປັນເຫດໃຫ້ເພິ່ນນີ້ນະ ມີຊື່ສຽງ ຍົດຊັ້ນ ຕຳແໜ່ງ ຍົດຖາບັນດາສັກ ແຜ່ກະຈອນກະຈາຍໄປໃນໂລກມະນຸດນີ້ນະ ຈະເກີດເປັນ ຈະໄດ້ຕຳແໜ່ງອີ່ຫຍັງກໍຕາມ ກໍຈະປາກົດວ່າໂດ່ງດັງ ຊື່ສຽງ ສະແດງວ່າເພິ່ນປົກຄອງ ເຮັດວຽກ ເຮັດໜ້າທີ່ດ້ວຍທຳ ຈະເປັນນາຍົກລັດຖະມົນຕີ ຫຼື ທະຫານ ຕຳຫຼວດ ຫຍັງຕ່າງໆ ຄູອາຈານ ກໍຈະປາກົດວ່າຊື່ສຽງຕຳແໜ່ງຂອງເພິ່ນນີ້ກໍຈະດັງແຜ່ໄປທົ່ວທຸກທິດ ຜູ້ໃດກໍຮູ້ເບິດ. ໄດ້ເວລາແລ້ວກໍບອກເດີ ໂທ້ ໄດ້ເວລາ ໂອ້ ເລີຍໄປໜ້ອຍໜຶ່ງ ແລ້ວກໍ ຈັກໜ້ອຍຊິວ່າ ໂອ້ ມັນຜູ້ດຽວບໍ່ໄດ້ເດ້ ພະສົງມາພັກຜ່ອນເນາະ ໝົດກໍຄືໝົດ ກໍໄປຕໍ່ບໍ່ໄດ້ເດ້ ກໍຕ້ອງໄດ້ເອວັງ. ເອົາລະ ກໍສະຫຼຸບຫຍໍ້ໆໃຫ້ຟັງອີກບາດນີ້ ກໍຄືໄດ້ເວົ້າເລື່ອງຄຸນສົມບັດຂອງບໍລິສັດ ພຸດທະບໍລິສັດ ຈະເປັນທັງພະ ແລະ ຄາລະວາດຍາດໂຍມທັງໝົດທັງມວນເລີຍ ວ່າມັນຈະມີເຫດໃຫ້ເຮົານີ້ຈະເລີນ ເຮັດໃຫ້ເຮົານີ້ເສື່ອມ ເຮັດໃຫ້ເຮົານີ້ຂາດ ເບິ່ງດູ ມັນມີຫຼາຍຂະໜາດ. ສະນັ້ນເຮົາກໍຕ້ອງສຶກສາເດ້ ເພາະວ່າພຸດທະສາສະໜານີ້ເປັນສາສະໜາຂອງຜູ້ມີສະຕິມີປັນຍາ. ການທີ່ເຮົາບໍ່ມີສະຕິປັນຍາຫຍັງເລີຍ ມັນກໍເປັນເຫດໃຫ້ເຮົານີ້ເຮັດຜິດພາດໄດ້ເດ້. ຖ້າເຮົາບໍ່ມີປັນຍາສະມາທານສິນ ນະໂມ ໝູ່ພາສະມາທານສິນ ຕອນສະມາທານມີສິນ ແຕ່ຖ້າເຮົາບໍ່ມີປັນຍາເລີຍ ບໍ່ເຂົ້າໃຈເລີຍ ເປັນເຫດໃຫ້ຂາດງ່າຍ ດຽວກໍຂາດອີກແລ້ວ ດຽວກໍສະມາທານອີກແລ້ວ. ກໍຕ້ອງສະຫຼາດເຕີບນະ ຕ້ອງສະຫຼາດຈຶ່ງຈະສາມາດທີ່ຈະຮັກສາສິນນັ້ນໄດ້ດີ. ຖ້າເຮົາບໍ່ຜິດສິນນີ້ ບໍ່ຈຳເປັນຈະຕ້ອງສະແດງອາບັດເລີຍເດ້ ຂ້ານ້ອຍ ບໍ່ຈຳເປັນຈະຕ້ອງສະແດງອາບັດເລີຍ. ໄອ້ທີ່ສະແດງອາບັດນີ້ກໍຕ້ອງຜິດສິນ ຕ້ອງເຫັນແທ້ໆເລີຍ ມີທຸກກົດເປັນຕົ້ນແບບນີ້ ຈຶ່ງສະແດງອາບັດນະ ຊຳລະສິນ. ສະນັ້ນເນາະ ກໍຂໍໃຫ້ເຮົາພະຍາຍາມເປັນພຸດທະບໍລິສັດທີ່ດີທີ່ງາມ ແມ່ນກະທັ່ງຕົວອາດຕະມາເອງເນາະ ໃນຂະນະທີ່ບໍ່ໄດ້ສອນໃຜເນາະ ກະເວົ້າສູ່ຟັງ ມາບອກມາກ່າວ ມາສຶກສາຮູ້ຮ່ວມກັນນະ. ໃນຂະນະທີ່ເວົ້າສູ່ຟັງ ກະຕົວເອງກະໄດ້ຍິນໄດ້ຟັງ ເວົ້າໄປນຳຟັງໄປນຳນະ ກະຂໍອະນຸໂມທະນາສາທຸ. ບຸນກຸສົນໃດທີ່ເຮົາທ່ານທັງຫຼາຍໄດ້ກະທຳໄວ້ດີແລ້ວນະ ໃນພະລັດຕະນະໄຕ ຖືພະລັດຕະນະໄຕໃຫ້ດີ ເປັນເຫດໃຫ້ຈະເລີນຍິ່ງໆຂຶ້ນໄປ ໃຫ້ຈະເລີນ ຈະເລີນ ບໍ່ໃຫ້ເສື່ອມເລີຍເດີ້. ກ່ອນທີ່ມັນຈະຂາດ ບໍ່ໃຫ້ເສື່ອມ ດຽວມັນກໍຈະຂາດເນາະ. ພະຍາຍາມໃຫ້ມັນຊົງໄວ້ ຢ່າງນ້ອຍໆ ໃຫ້ມັນຊົງໄວ້ ຫຼືໃຫ້ມັນຈະເລີນຍິ່ງໆຂຶ້ນໄປ ຈົນຕາບຕໍ່ເທົ່າເຂົ້າສູ່ມັກຜົນນິບພານ ໃນອະນາຄົດຕະການໃກ້ນີ້ທຸກທ່ານທຸກຄົນດ້ວຍເທີ້ນ. ສາທຸ ສາທຸ ສາທຸ.